ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າປະຈຳວັນຈັນ ວັນທີ 20 ກໍລະກົດ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸລິພົງ ພ້ອມດ້ວຍໂຄສົກ ເອກະສັນ ທິບປະຈັກ. ເຈົ້າ ສະບາຍດີຕອນເຊົ້າ. ສະບາຍດີ. ມື້ນີ້ວັນແມ່ຍິງ. ມື້ນີ້ເປັນມື້ພິເສດສຳລັບເອື້ອຍນ້ອງຍິງ. ແຕ່ທາງໂຄສົກຍິງມື້ນີ້ມາປະຕິບັດໜ້າທີ່ວຽກງານກ່ອນສຳລັບຂ່າວເຊົ້າ. ເຈົ້າ ສ່ວນວ່າຂ່າວໃນພາກຖັດໄປຈະມອບໃຫ້ທາງອ້າຍນ້ອງຊາຍ. ເຈົ້າ ມື້ນີ້ກໍມີຫຼາຍຂ່າວທີ່ໜ້າສົນໃຈມາ ເຈົ້າ ນຳສະເໜີ ທັງຂ່າວພາຍໃນ, ຂ່າວຕ່າງປະເທດ ແລະ ຂ່າວກິລາ. ມາເລີ່ມທີ່ທ່ານນາຍົກລັດຖະມົນຕີໄດ້ຕ້ອນຮັບລັດຖະມົນຕີກະຊວງພະລັງງານແຫ່ງຣາຊອານາຈັກໄທ ພ້ອມດ້ວຍຄະນະ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ, ເຊິ່ງທ່ານໄດ້ຕ້ອນຮັບໃນວັນທີ 17 ກໍລະກົດຜ່ານມາ ຢູ່ຫໍປະຊຸມແຫ່ງຊາດ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ເອກະນັດ ພ້ອມພັນ ລັດຖະມົນຕີກະຊວງພະລັງງານແຫ່ງຣາຊອານາຈັກໄທ ພ້ອມດ້ວຍຄະນະ ໃນໂອກາດເດີນທາງມາຢ້ຽມຢາມ ແລະ ເຄື່ອນໄຫວເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານນາຍົກລັດຖະມົນຕີໄດ້ກ່າວສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງຕໍ່ການເດີນທາງມາເຄື່ອນໄຫວເຮັດວຽກຢູ່ລາວຂອງທ່ານລັດຖະມົນຕີກະຊວງພະລັງງານແຫ່ງຣາຊອານາຈັກໄທ ພ້ອມດ້ວຍຄະນະ, ເຊິ່ງເປັນການປະກອບສ່ວນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ການຮ່ວມມືລະຫວ່າງສອງປະເທດລາວ-ໄທ ໃຫ້ໄດ້ຮັບການພັດທະນາຢ່າງຕໍ່ເນື່ອງ, ພ້ອມທັງສະແດງຄວາມຂອບໃຈ ແລະ ຕີລາຄາສູງຕໍ່ລັດຖະບານ ແລະ ພາກສ່ວນກ່ຽວຂ້ອງຂອງຝ່າຍໄທ ທີ່ໄດ້ໃຫ້ການຊ່ວຍເຫຼືອ ແລະ ອຳນວຍຄວາມສະດວກໃຫ້ແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການຄຸ້ມຄອງ ແລະ ແກ້ໄຂບັນຫາດ້ານພະລັງງານໃນໄລຍະຜ່ານມາ ແລະ ໄດ້ສະເໜີໃຫ້ກະຊວງອຸດສາຫະກຳ ແລະ ການຄ້າລາວ ແລະ ກະຊວງພະລັງງານໄທ ສືບຕໍ່ປຶກສາຫາລື, ປະສານງານ ແລະ ຮ່ວມມືກັນຢ່າງໃກ້ຊິດ ເພື່ອຮ່ວມກັນວາງແຜນພັດທະນາ, ຄຸ້ມຄອງ ແລະ ຊຸກຍູ້ວຽກງານພະລັງງານໃຫ້ມີສະຖຽນລະພາບຍືນຍົງ. ພ້ອມນັ້ນ, ໄດ້ແຈ້ງໃຫ້ຊາບກ່ຽວກັບນະໂຍບາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການສົ່ງເສີມການນຳໃຊ້ລົດໄຟຟ້າ ເພື່ອຫຼຸດຜ່ອນການນຳເຂົ້ານ້ຳມັນເຊື້ອໄຟ ແລະ ກ້າວໄປສູ່ການພັດທະນາທີ່ເປັນມິດຕໍ່ສິ່ງແວດລ້ອມ. ພ້ອມນັ້ນຍັງໄດ້ຝາກຄວາມຢ້ຽມຢາມຖາມຂ່າວໄປຍັງທ່ານນາຍົກລັດຖະມົນຕີແຫ່ງຣາຊອານາຈັກໄທອີກດ້ວຍ. ທ່ານລັດຖະມົນຕີກະຊວງພະລັງງານແຫ່ງຣາຊອານາຈັກໄທ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງທ່ານນາຍົກລັດຖະມົນຕີ ແລະ ພາກສ່ວນກ່ຽວຂ້ອງຂອງ ສປປ ລາວ, ພ້ອມທັງສະແດງຄວາມໝັ້ນໝາຍຈະສືບຕໍ່ປະສານສົມທົບ ແລະ ຮ່ວມມືກັນຢ່າງໃກ້ຊິດກັບກະຊວງອຸດສາຫະກຳ ແລະ ການຄ້າຂອງລາວ ເພື່ອຮ່ວມກັນແກ້ໄຂບັນຫາ, ແລກປ່ຽນບົດຮຽນ ແລະ ນຳເອົາທິດຊີ້ນຳຂອງທ່ານນາຍົກລັດຖະມົນຕີໄປຈັດຕັ້ງປະຕິບັດໃຫ້ປາກົດຜົນເປັນຮູບປະທຳ, ໂດຍສະເພາະແມ່ນການຮັກສາສະຖຽນລະພາບດ້ານພະລັງງານ, ການຊຸກຍູ້ການຄ້າການລົງທຶນໃຫ້ມີຄວາມໝັ້ນຄົງ ແລະ ຍາວນານຮ່ວມກັນ. ບັນດາອະນຸກຳມະການຮັບໃຊ້ກອງປະຊຸມວຽກງານສື່ມວນຊົນຄັ້ງທີ 1 ທົ່ວປະເທດ ໄດ້ມີການຕີລາຄາຄືນໃນແຕ່ລະໜ້າວຽກ, ນັບຕັ້ງແຕ່ວຽກງານຂອງການກະກຽມໃນໄລຍະທີ່ຜ່ານມາ, ຊອກໃຫ້ເຫັນເຖິງດ້ານດີ ແລະ ຂໍ້ຄົງຄ້າງ, ສາເຫດຕົ້ນຕໍ, ບົດຮຽນທີ່ຖອດຖອນໄດ້ ແລະ ຕີລາຄາຄືນໃນໄລຍະຂອງການດຳເນີນກອງປະຊຸມ, ພ້ອມທັງຮຽບຮຽງຄືນບັນດາເນື້ອໃນ ແລະ ມະຕິທີ່ໄດ້ມີການຮັບຮອງເອົາໃນກອງປະຊຸມ ເພື່ອສະຫຼຸບລາຍງານຕໍ່ກົມການເມືອງສູນກາງພັກ. ໃນບ່າຍຂອງມື້ວັນທີ 17 ກໍລະກົດ 2026 ທີ່ຫ້ອງປະຊຸມຄະນະໂຄສະນາອົບຮົມສູນກາງພັກ ໄດ້ມີການຈັດກອງປະຊຸມສະຫຼຸບຕີລາຄາຜົນຂອງການດຳເນີນກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ພາຍໃຕ້ການເປັນປະທານຂອງສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີບັນດາອະນຸກຳມະການຮັບໃຊ້ກອງປະຊຸມໄດ້ເຂົ້າຮ່ວມ. ສະຫາຍ ຄຳພັນ ເຜີຍຍະວົງ ໄດ້ສະແດງຄວາມຊົມເຊີຍ ພ້ອມທັງໄດ້ຕີລາຄາສູງຕໍ່ກັບຜົນຂອງການດຳເນີນກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ເຊິ່ງເປັນກອງປະຊຸມທີ່ມີຄວາມໝາຍສຳຄັນທາງປະຫວັດສາດ, ເນື່ອງຈາກວ່າໃນໄລຍະທີ່ຜ່ານມາ ການຈັດຕັ້ງກອງປະຊຸມໃນລັກສະນະດັ່ງກ່າວນີ້ ແມ່ນຍັງບໍ່ທັນໄດ້ຮັບການຈັດຕັ້ງປະຕິບັດ, ແຕ່ກໍໄດ້ມີການຊີ້ນຳຢ່າງໃກ້ຊິດຈາກທາງຄະນະພັກຄະນະນຳ ແລະ ດ້ວຍຄວາມເອົາໃຈໃສ່ຂອງແຕ່ລະອະນຸກຳມະການ ແລະ ພາກສ່ວນຕ່າງໆທີ່ກ່ຽວຂ້ອງ, ຈຶ່ງເຮັດໃຫ້ກອງປະຊຸມດັ່ງກ່າວນີ້ດຳເນີນໄປຢ່າງມີຜົນສຳເລັດ ແລະ ໃນກອງປະຊຸມກໍໄດ້ມີການສະຫຼຸບຕີລາຄາ ໂດຍແຕ່ລະອະນຸກຳມະການໄດ້ພ້ອມກັນນຳມາຕີລາຄາຄືນໃນແຕ່ລະໜ້າວຽກ, ນັບຕັ້ງແຕ່ການກະກຽມໃນໄລຍະທີ່ຜ່ານມາ, ຊອກໃຫ້ເຫັນເຖິງດ້ານດີ ແລະ ຂໍ້ຄົງຄ້າງ, ສາເຫດຕົ້ນຕໍ, ບົດຮຽນທີ່ຖອດຖອນໄດ້ ແລະ ຕີລາຄາຄືນໄລຍະການດຳເນີນກອງປະຊຸມ, ພ້ອມກັນຮຽບຮຽງຄືນບັນດາເນື້ອໃນ ແລະ ມະຕິທີ່ໄດ້ມີການຮັບຮອງເອົາໃນກອງປະຊຸມ ເພື່ອສະຫຼຸບລາຍງານຕໍ່ກົມການເມືອງສູນກາງພັກ ແລະ ສ້າງເປັນເອກະສານ, ເປັນປຶ້ມຄູ່ມື ແລະ ວາງແຜນ ໃນການຈັດຕັ້ງຜັນຂະຫຍາຍເນື້ອໃນແຜນການ ແລະ ວຽກງານຈຸດສຸມທີ່ໄດ້ເປັນເອກະພາບກັນໃນກອງປະຊຸມໃຫ້ປາກົດຜົນເປັນຈິງ, ໂດຍສະເພາະກໍແມ່ນແຕ່ລະຂົງເຂດສື່ມວນຊົນໃຫ້ມີການຫັນປ່ຽນຕາມທິດຊີ້ນຳຂອງກົມການເມືອງສູນກາງພັກ ເພື່ອຕັ້ງໜ້າສ້າງການຫັນປ່ຽນໃນວຽກງານການໂຄສະນາໄປສູ່ຄຸນນະພາບໃໝ່ຢ່າງແຂງແຮງ. ຫົວໜ້າອົງການກວດສອບແຫ່ງປະເທດອິນເດຍ ເຊິ່ງປະຈຳຢູ່ກົວລາລັມເປີ ປະເທດມາເລເຊຍ ພ້ອມດ້ວຍຜູ້ຕາງໜ້າຈາກສະຖານທູດອິນເດຍປະຈຳລາວ ໄດ້ເຂົ້າຢ້ຽມຄຳນັບປະທານອົງການກວດສອບແຫ່ງລັດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອປຶກສາຫາລື ແລະ ແລກປ່ຽນຄວາມຄິດເຫັນກ່ຽວກັບແນວທາງການຮ່ວມມືລະຫວ່າງສອງອົງການກວດສອບແຫ່ງລັດ ລາວ ແລະ ອິນເດຍ. ເຊິ່ງການພົບປະຄັ້ງນີ້ຈັດຂຶ້ນວັນທີ 16 ກໍລະກົດ 2026 ທີ່ອົງການກວດສອບແຫ່ງລັດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນໂອກາດນີ້ ທ່ານ ວຽງທະວີສອນ ເທບພະຈັນ ປະທານອົງການກວດສອບແຫ່ງລັດ ໄດ້ສະແດງຄວາມຍິນດີ ແລະ ຕ້ອນຮັບທ່ານ ພີວີ ຮາຣິ ກິສນາ ຫົວໜ້າຫ້ອງການກວດສອບອິນເດຍ ປະຈຳຢູ່ກົວລາລັມເປີ ປະເທດມາເລເຊຍ ທີ່ເດີນທາງມາຢ້ຽມຢາມ ແລະ ພົບປະ. ພ້ອມນັ້ນ ທ່ານໄດ້ສະແດງຄວາມຊົມເຊີຍຕໍ່ຄວາມຕັ້ງໃຈຂອງຝ່າຍອິນເດຍ ທີ່ໄດ້ລິເລີ່ມການພົບປະຄັ້ງນີ້ ເພື່ອປຶກສາຫາລືເຖິງແຜນການຮ່ວມມືທີ່ມີທ່າອ່ຽງຄວາມເປັນໄປໄດ້ໃນຫຼາຍຂົງເຂດ ເຊັ່ນວ່າການຈັດຝຶກອົບຮົມ, ການສ້າງຂີດຄວາມສາມາດໃຫ້ແກ່ບຸກຄະລາກອນ, ການແລກປ່ຽນຄວາມຮູ້ ແລະ ບົດຮຽນວິຊາຊີບ, ຕະຫຼອດຮອດການຮ່ວມມືດ້ານວິຊາການ, ດ້ານການກວດສອບ. ພ້ອມນັ້ນ, ທ່ານປະທານອົງການກວດສອບແຫ່ງລັດຍັງໄດ້ສະແດງຄວາມຂອບໃຈຢ່າງສູງຕໍ່ລັດຖະບານສາທາລະນະລັດອິນເດຍ ທີ່ໄດ້ໃຫ້ການຊ່ວຍເຫຼືອ ແລະ ສະໜັບສະໜູນສາທາລະນະລັດ ປະຊາທິປະໄຕ ປະຊາຊົນລາວມາໂດຍຕະຫຼອດ, ໂດຍສະເພາະແມ່ນການໃຫ້ທຶນການສຶກສາ, ທຶນຝຶກອົບຮົມ ແລະ ໂຄງການພັດທະນາສັກກະຍະພາບໃນດ້ານຕ່າງໆ ທີ່ໄດ້ປະກອບສ່ວນສຳຄັນໃນການພັດທະນາຊັບພະຍາກອນມະນຸດ ແລະ ຍົກສູງຄຸນນະພາບການປະຕິບັດວຽກຂອງບຸກຄະລາກອນຂອງລາວ. ໂອກາດດຽວກັນ, ທ່ານຫົວໜ້າຫ້ອງການກວດສອບປະເທດອິນເດຍ ເຊິ່ງປະຈຳຢູ່ນະຄອນຫຼວງກົວລາລັມເປີ ປະເທດມາເລເຊຍ ກໍໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ທ່ານປະທານອົງການກວດສອບແຫ່ງລັດ ກໍຄືລັດຖະບານລາວ ທີ່ໄດ້ໃຫ້ການຮ່ວມມືສະໜັບສະໜູນ ແລະ ອຳນວຍຄວາມສະດວກໃຫ້ແກ່ຕົນເອງ ໃນການປະຕິບັດໜ້າທີ່ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈົນສາມາດສຳເລັດຜົນຢ່າງຈົບງາມ. ພ້ອມທັງຢືນຢັນວ່າ ຈະສະໜັບສະໜູນ ແລະ ສົ່ງເສີມສາຍພົວພັນມິດຕະພາບລະຫວ່າງສອງສະຖາບັນກວດສອບລາວ-ອິນເດຍຕື່ມອີກ. ກອງປະຊຸມອົງການໄອຍະການປະຊາຊົນບັນດາແຂວງທີ່ມີຊາຍແດນຕິດຈອດກັນລາວ-ຫວຽດນາມຄັ້ງທີ 8 ຈັດຂຶ້ນໃນມື້ວັນທີ 16 ກໍລະກົດ 2026 ນີ້ທີ່ແຂວງຫຼວງພະບາງ, ໂດຍພາຍໃຕ້ຫົວຂໍ້ເພີ່ມທະວີການຮ່ວມມືທາງອາຍາລະຫວ່າງປະເທດ ເພື່ອສະກັດກັ້ນ ແລະ ຕ້ານອາຊະຍາກຳຂ້າມຊາດ, ໂດຍສະເພາະກໍແມ່ນອາຊະຍາກຳທາງໄຊເບີຢ່າງມີປະສິດທິຜົນ. ກອງປະຊຸມອົງການໄອຍະການປະຊາຊົນບັນດາແຂວງທີ່ມີຊາຍແດນຕິດຈອດກັນລາວ-ຫວຽດນາມຄັ້ງທີ 8 ໂດຍພາຍໃຕ້ການເປັນປະທານຮ່ວມຂອງສະຫາຍນາງ ລີວົງ ລາວລີ ກຳມະການສູນກາງພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະຫາຍ ຫງວຽນ ຮຸຍຕຽນ ກຳມະການສູນກາງພັກຄອມມູນິດຫວຽດນາມ, ຫົວໜ້າອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ມີບັນດາສະຫາຍຂອງຫົວໜ້າອົງການໄອຍະການປະຊາຊົນສູງສຸດ, ບັນດາອົງການ, ອົງການໄອຍະການປະຊາຊົນພາກ, ແຂວງ, ນະຄອນຫຼວງ, ອົງການໄອຍະການທະຫານລາວ-ຫວຽດນາມເຂົ້າຮ່ວມ. ກອງປະຊຸມທັງສອງຝ່າຍໄດ້ມີການຮັບຟັງການສະຫຼຸບຕີລາຄາການຈັດຕັ້ງປະຕິບັດບັນດາເນື້ອໃນຈິດໃຈຂອງກອງປະຊຸມອົງການໄອຍະການປະຊາຊົນທີ່ມີຊາຍແດນຕິດຈອດກັນຄັ້ງທີ 7 ໄດ້ຈັດຂຶ້ນໃນປີ 2022 ທີ່ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ, ໂດຍໄດ້ຊີ້ໃຫ້ເຫັນເຖິງຜົນສຳເລັດ, ຄວາມຫຍຸ້ງຍາກ, ສາເຫດ ແລະ ບົດຮຽນທີ່ຖອດຖອນໄດ້ໃນການສືບຕໍ່ເພີ່ມທະວີການຮ່ວມມືໃນການຈັດຕັ້ງປະຕິບັດການຮ່ວມມືທາງອາຍາ ບົນພື້ນຖານສົນທິສັນຍາວ່າດ້ວຍການຊ່ວຍເຫຼືອເຊິ່ງກັນແລະກັນທາງດ້ານກົດໝາຍ ໃນບັນຫາອາຍາລະຫວ່າງລາວ ແລະ ຫວຽດນາມ. ກອງປະຊຸມໄດ້ດຳເນີນໄປພາຍໃຕ້ບັນຍາກາດທີ່ເຕັມໄປດ້ວຍເນື້ອໃນທີ່ມີຄວາມໝາຍສຳຄັນ ແລະ ສະໜິດສະໜົມທ່ານສະຫາຍອ້າຍນ້ອງ ແລະ ໄດ້ປະສົບຜົນສຳເລັດຢ່າງຈົບງາມ, ໂດຍໄດ້ເຫັນດີເປັນເອກະພາບກັນໃນບາງບັນຫາທີ່ສຳຄັນດັ່ງນີ້. ກອງປະຊຸມຕີລາຄາສູງຕໍ່ກັບຫົວຂໍ້ຂອງກອງປະຊຸມຄັ້ງທີ 8 ເຫັນວ່າເໝາະສົມກັບຄວາມຮຽກຮ້ອງຕ້ອງການຕົວຈິງໃນສະພາບການທີ່ອາຊະຍາກຳຂ້າມຊາດສືບຕໍ່ມີຄວາມສັບສົນຮຸນແຮງຂຶ້ນ, ໂດຍສະເພາະກໍແມ່ນອາຊະຍາກຳທາງໄຊເບີ, ການຫຼອກລວງຜ່ານທາງອິນເຕີເນັດ, ການຈັດຕັ້ງການພະນັນອອນລາຍ, ການຟອກເງິນ, ການຊື້ຂາຍຂໍ້ມູນສ່ວນຕົວ ແລະ ການກະທຳຜິດທີ່ພົວພັນກັບຕ່າງປະເທດ. ກອງປະຊຸມຮັບຮູ້ ແລະ ຕີລາຄາສູງຕໍ່ກັບຜົນຂອງການຈັດຕັ້ງປະຕິບັດບັນດາເນື້ອໃນທີ່ໄດ້ມີການຕົກລົງເປັນເອກະພາບກັນ ໃນກອງປະຊຸມອົງການໄອຍະການປະຊາຊົນບັນດາແຂວງທີ່ມີຊາຍແດນຕິດຈອດກັນ ລາວ-ຫວຽດນາມ ຄັ້ງທີ 7 ທີ່ໄດ້ຈັດຂຶ້ນຢູ່ທີ່ນະຄອນຫຼວງຮ່າໂນ້ຍ ໃນເດືອນສິງຫາຂອງປີ 2022 ທີ່ຜ່ານມາ. ທັງສອງຝ່າຍໄດ້ມີການຮັກສາປະສິດທິຜົນຂອງກົນໄກການແລກປ່ຽນຂໍ້ມູນຂ່າວສານ, ການປະສານສົມທົບແກ້ໄຂຄະດີທີ່ມີລັກສະນະຂ້າມຊາດ, ການປະຕິບັດຄຳຮ້ອງຂໍການຮ່ວມມືທາງອາຍາ. ກອງປະຊຸມເຫັນດີເປັນເອກະພາບໃນການສືບຕໍ່ເພີ່ມທະວີການຮ່ວມມືໃນການຈັດຕັ້ງປະຕິບັດການຮ່ວມມືທາງອາຍາ ບົນພື້ນຖານສົນທິສັນຍາວ່າດ້ວຍການຊ່ວຍເຫຼືອເຊິ່ງກັນແລະກັນທາງດ້ານກົດໝາຍ ໃນບັນຫາອາຍາລະຫວ່າງລາວ ແລະ ຫວຽດນາມ ໂດຍສອດຄ່ອງກັບກົດໝາຍຂອງທັງສອງປະເທດ, ຊຸກຍູ້ຢ່າງແຮງໃນການນຳໃຊ້ເຕັກໂນໂລຊີຂໍ້ມູນຂ່າວສານ ແລະ ການຫັນປ່ຽນດິຈິຕອນ ໃນການເຄື່ອນໄຫວການຮ່ວມມືລະຫວ່າງຂະແໜງການໄອຍະການຂອງທັງສອງປະເທດ. ພ້ອມກັນນັ້ນ, ກອງປະຊຸມຍັງໄດ້ຕີລາຄາສູງຕໍ່ກັບບົດບາດຂອງລະບົບອົງການໄອຍະການທະຫານຂອງທັງສອງປະເທດ ໃນວຽກງານຂອງການປະສານສົມທົບກັນໃນການຕ້ານ, ສະກັດກັ້ນອາຊະຍາກຳຢູ່ບໍລິເວນຊາຍແດນ. ເຫັນດີເປັນເອກະພາບກັນໃນການສືບຕໍ່ເພີ່ມທະວີການແລກປ່ຽນຂໍ້ມູນຂ່າວສານ, ແບ່ງປັນປະສົບການ ແລະ ປະສານສົມທົບກັນໃນການຈັດຕັ້ງປະຕິບັດຄຳຮ້ອງຂໍການຮ່ວມມືທາງອາຍາຕາມກົດໝາຍ, ສົນທິສັນຍາ ແລະ ຂໍ້ຕົກລົງການຮ່ວມມືຂອງທັງສອງຝ່າຍ. ໂດຍໃນກອງປະຊຸມຄັ້ງນີ້ໄດ້ຢືນຢັນເຖິງຄວາມຈຳເປັນທີ່ຈະຕ້ອງໄດ້ສືບຕໍ່ໃນການຮັກສາກົນໄກການຈັດກອງປະຊຸມອົງການໄອຍະການປະຊາຊົນບັນດາແຂວງທີ່ມີຊາຍແດນຕິດຈອດກັນ ລາວ-ຫວຽດນາມ ໃຫ້ເປັນເວທີທີ່ສຳຄັນ ເພື່ອເພີ່ມທະວີການປະສານສົມທົບ, ເຫັນດີເປັນເອກະພາບກັນໃນການຈັດກອງປະຊຸມອົງການໄອຍະການປະຊາຊົນບັນດາແຂວງທີ່ມີຊາຍແດນຕິດຈອດກັນຄັ້ງທີ 9 ຢູ່ສາທາລະນະລັດສັງຄົມນິຍົມຫວຽດນາມໃນປີ 2029. ພ້ອມກັນນັ້ນກໍເຫັນດີເປັນເອກະພາບກັນໃນການມອບໃຫ້ກົມຮ່ວມມືກັບຕ່າງປະເທດ, ອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກົມຮ່ວມມືສາກົນ ແລະ ການຮ່ວມມືທາງອາຍາຂອງອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ເປັນໜ່ວຍງານປະສານສົມທົບຫຼັກໃນການຈັດຕັ້ງປະຕິບັດບັນດາເນື້ອໃນຕ່າງໆຂອງບົດບັນທຶກ. ກະຊວງອຸດສາຫະກຳ ແລະ ການຄ້າແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງພະລັງງານແຫ່ງລາຊະອານາຈັກໄທ ໄດ້ພົບປະ ເຊິ່ງເປັນການພົບປະຫາລືກັນໃນໄລຍະທີ່ຜ່ານມາ ແລະ ກໍທິດທາງແຜນການຮ່ວມມືກັນໃນຕໍ່ໜ້າຫຼາຍວຽກທີ່ສຳຄັນ ໃນໂອກາດທີ່ກະຊວງພະລັງງານແຫ່ງປະເທດໄທໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ. ໃນວັນທີ 17 ກໍລະກົດ 2026 ທີ່ນະຄອນຫຼວງວຽງຈັນ, ທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ໃຫ້ກຽດຕ້ອນຮັບ ແລະ ປຶກສາຫາລືກັບທ່ານ ເອກະນັດ ພ້ອມພັນ ລັດຖະມົນຕີວ່າການກະຊວງພະລັງງານແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ. ການປຶກສາຫາລືຄັ້ງນີ້ເພື່ອຜັນຂະຫຍາຍຜົນການພົບປະຂອງນາຍົກລັດຖະມົນຕີທັງສອງປະເທດໃຫ້ກວ້າງຂວາງ ແລະ ເລິກເຊິ່ງກວ່າເກົ່າ. ເຊິ່ງການຮ່ວມມືດ້ານພະລັງງານແມ່ນເສົາຄ້ຳອັນສຳຄັນ ແລະ ມີລັກສະນະຍຸດທະສາດທີ່ຊ່ວຍຄ້ຳຊູເສດຖະກິດຂອງທັງສອງຊາດ ແບບຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ. ຄະນະຜູ້ແທນຈາກພາກລັດ, ລັດວິສາຫະກິດ ແລະ ບໍລິສັດພາຍໃຕ້ການຊີ້ນຳຂອງສອງກະຊວງ ໄດ້ປຶກສາຫາລືເພື່ອຍົກລະດັບການຮ່ວມມືໃນຫຼາຍຫົວຂໍ້ ເປັນຕົ້ນແມ່ນການຮັບປະກັນການສະໜອງນ້ຳມັນເຊື້ອໄຟ, ລວມທັງການຜ່ານຮູບແບບລັດຕໍ່ລັດ ແລະ ແລກປ່ຽນຂໍ້ມູນຂ່າວສານເຊິ່ງກັນແລະກັນ, ການຮ່ວມມືດ້ານພະລັງງານໄຟຟ້າສະອາດ, ຂໍ້ລິເລີ່ມສົ່ງເສີມພັດທະນາພະລັງງານນ້ຳແບບສູບກັບ, ການສືບຕໍ່ ແລະ ການເສີມຂະຫຍາຍລະບົບສາຍສົ່ງຂ້າມຊາຍແດນ ແລະ ພາກພື້ນ, ການສະໜອງພະລັງງານໄຟຟ້າສະອາດຮອງຮັບສູນຂໍ້ມູນ ແລະ ການພັດທະນາຊັບພະຍາກອນມະນຸດໃນຂົງເຂດອຸດສາຫະກຳພະລັງງານ. ຕອນທ້າຍຂອງການພົບປະ, ລັດຖະມົນຕີທັງສອງກະຊວງໄດ້ຕີລາຄາສູງຕໍ່ບັນຍາກາດການປຶກສາຫາລືທີ່ເຕັມໄປດ້ວຍໄມຕີຈິດມິດຕະພາບ ແລະ ຄວາມເປັນເອກະພາບກັນໃນຫຼາຍບັນຫາສຳຄັນ ເພື່ອຍົກລະດັບການຮ່ວມມືຮ່ວມກັນ. ມາຕໍ່ທີ່ຂ່າວການເປີດງານວາງສະແດງສິນຄ້າລາວ-ຫວຽດນາມປະຈຳປີ 2026 ໂດຍງານຄັ້ງນີ້ມີບັນດາຫົວໜ່ວຍທຸລະກິດໄດ້ເຂົ້າຮ່ວມງານໃນຄັ້ງນີ້ເຖິງ 250 ກວ່າຫ້ອງ, ມີບໍລິສັດຂອງຫວຽດນາມ ແລະ ລາວເຂົ້າຮ່ວມ 140 ບໍລິສັດ. ງານວາງສະແດງໃນຄັ້ງນີ້ຖືວ່າເປັນງານວາງສະແດງສິນຄ້າລະດັບປະເທດ ແລະ ເປັນນິມິດໝາຍທີ່ສຳຄັນອີກອັນໜຶ່ງທີ່ສະແດງໃຫ້ເຫັນເຖິງຄວາມເອົາໃຈໃສ່ໃນການປະກອບສ່ວນຢ່າງຕັ້ງໜ້າໃຫ້ແກ່ວຽກງານຂອງການຮ່ວມມືແບບຮອບດ້ານລະຫວ່າງລາວ ແລະ ຫວຽດນາມ, ໂດຍສະເພາະກໍແມ່ນທາງດ້ານການຄ້າ, ການລົງທຶນ, ລວມໄປເຖິງການທ່ອງທ່ຽວຂອງທັງສອງປະເທດ. ກົມການຄ້າຕ່າງປະເທດ, ກະຊວງອຸດສາຫະກຳ ແລະ ການຄ້າລາວ ຮ່ວມກັບກົມສົ່ງເສີມການຄ້າ, ກະຊວງອຸດສາຫະກຳ ແລະ ການຄ້າຫວຽດນາມ ໄດ້ຈັດງານວາງສະແດງສິນຄ້າລາວ-ຫວຽດນາມປະຈຳປີ 2026 ຂຶ້ນໃນລະຫວ່າງວັນທີ 16 ຫາ 20 ກໍລະກົດນີ້ ທີ່ສູນການຄ້າລາວໄອເຕັກ. ໂດຍເປັນກຽດເຂົ້າຮ່ວມຕັດແຖບຜ້າເປີດງານ ມີທ່ານ ພຸດທະວັນ ນັນທະວົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ, ພ້ອມຜູ້ປະກອບການ, ຫົວໜ່ວຍທຸລະກິດລາວ ແລະ ຫວຽດນາມ. ງານວາງສະແດງສິນຄ້າໃນຄັ້ງນີ້ ຖືວ່າເປັນງານວາງສະແດງສິນຄ້າລະດັບຊາດ ແລະ ເປັນນິມິດໝາຍອັນສຳຄັນອັນໜຶ່ງ ທີ່ສະແດງໃຫ້ເຫັນເຖິງຄວາມເອົາໃຈໃສ່, ປະກອບສ່ວນຢ່າງຕັ້ງໜ້າໃຫ້ແກ່ວຽກງານການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ, ກໍຄືປະຊາຊົນສອງຊາດລາວ-ຫວຽດນາມ, ໂດຍສະເພາະແມ່ນດ້ານການຄ້າ, ການລົງທຶນ ແລະ ການທ່ອງທ່ຽວຂອງສອງປະເທດ ໃຫ້ເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ. ທັງເປັນການປະກອບສ່ວນຢ່າງຕັ້ງໜ້າເຂົ້າໃນການສ້າງສາ ແລະ ພັດທະນາເສດຖະກິດສັງຄົມຂອງສອງປະເທດ. ພ້ອມນັ້ນກໍເພື່ອເປັນການສືບຕໍ່ປະຕິບັດແຜນການຮ່ວມມືທີ່ເຄີຍໄດ້ປະຕິບັດມາເປັນປະຈຳໃນແຕ່ລະປີ, ນັບຕັ້ງແຕ່ສອງລັດຖະບານໄດ້ລົງນາມຮ່ວມກັນເປັນຕົ້ນມາ. ກະຊວງອຸດສາຫະກຳ ແລະ ການຄ້າລາວ ແລະ ກະຊວງອຸດສາຫະກຳ ແລະ ການຄ້າຫວຽດນາມ ໄດ້ຈັດງານວາງສະແດງສິນຄ້າຮ່ວມກັນ. ສຳລັບປີ 2026 ໄດ້ມີບໍລິສັດຂອງຫວຽດນາມ ແລະ ລາວ ໃຫ້ຄວາມສົນໃຈໃນການເຂົ້າຮ່ວມງານຫຼາຍພໍສົມຄວນ, ເຊິ່ງເຮັດໃຫ້ບໍລິມາດ ແລະ ຄວາມຫຼາກຫຼາຍຂອງສິນຄ້າເພີ່ມຂຶ້ນ. ມີຫົວໜ່ວຍທຸລະກິດເຂົ້າຮ່ວມໃນຄັ້ງນີ້ 250 ຫ້ອງ, ໃນນັ້ນມີບໍລິສັດເຂົ້າຮ່ວມ 140 ບໍລິສັດ. ປະເພດສິນຄ້າທີ່ນຳມາວາງສະແດງປະກອບມີ ປະເພດສິນຄ້າກະສິກຳປຸງແຕ່ງ, ເຄື່ອງຫັດຖະກຳແຜ່ນແພ, ໄໝ, ຜ້າ ແລະ ເຄື່ອງຕັດຫຍິບ, ອາຫານ ແລະ ເຄື່ອງດື່ມ, ເຄື່ອງເຟີນີເຈີ, ສິນຄ້າໂອດອບ, ເຄື່ອງໃຊ້ການແພດ, ທາດເຄມີ, ຝຸ່ນ, ການຢາ, ເຄື່ອງອຸປະໂພກບໍລິໂພກ ແລະ ອື່ນໆ. ໃນໂອກາດນີ້, ທ່ານ ພຸດທະວັນ ນັນທະວົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ກ່າວວ່າ ລາວ-ຫວຽດນາມ ມາຮອດປັດຈຸບັນ ການລົງທຶນຂອງຫວຽດນາມມີ 289 ໂຄງການ ທີ່ມີທຶນຈົດທະບຽນບັນລຸ 6.7 ຕື້ໂດລາສະຫະລັດ, ຈັດຢູ່ໃນອັນດັບສອງຂອງປະເທດ ແລະ ເຂດແຄວ້ນທີ່ເຂົ້າມາລົງທຶນຢູ່ລາວ. ສະເພາະ 6 ເດືອນຕົ້ນປີ 2026 ການລົງທຶນຂອງຫວຽດນາມເຂົ້າມາລາວບັນລຸເກືອບ 600 ລ້ານໂດລາສະຫະລັດ, ເພີ່ມຂຶ້ນຫຼາຍກວ່າ 4.2 ເທົ່າ ເມື່ອທຽບໃສ່ໄລຍະດຽວກັນໃນປີ 2025. ການລົງທຶນສ່ວນໃຫຍ່ແມ່ນລົງທຶນໃນຂະແໜງບໍ່ແຮ່, ພະລັງງານໄຟຟ້າ, ຂະແໜງກະສິກຳ, ໂທລະຄົມ, ທະນາຄານ ແລະ ຂະແໜງການບໍລິການອື່ນໆ. ໃນງານຄັ້ງນີ້ໄດ້ມີພິທີລົງນາມບົດບັນທຶກຄວາມເຂົ້າໃຈ ລະຫວ່າງຫ້ອງການກະຊວງອຸດສາຫະກຳ ແລະ ການຄ້າ ແລະ ບໍລິສັດຫຸ້ນສ່ວນຫວຽດນາມ ເອເຊັສ ກ່ຽວກັບໂຄງການຖານການຄ້າເອເລັກໂຕນິກຫວຽດນາມ-ລາວ. ນີ້ແມ່ນມາດຕະຖານຕົວຈິງສຳລັບຫົວໜ່ວຍທຸລະກິດຂອງສອງປະເທດ ເພື່ອຊຸກຍູ້ມູນຄ່າການຄ້າລາວ-ຫວຽດນາມໃຫ້ບັນລຸຕາມເປົ້າໝາຍ 10 ຕື້ໂດລາສະຫະລັດໃນປີ 2030 ແລະ ການເຊັນບົດບັນທຶກຄວາມເຂົ້າໃຈລະຫວ່າງບໍລິສັດເຄມີຫວຽດນາມກັບກຸ່ມບໍລິສັດພົງສະຫວັນ. ຂໍສຽງຕົບມືຊົມເຊີຍເປັນກຽດ ຈາກບັນດາທ່ານແຂກທີ່ມີກຽດ. ມາຕໍ່ທີ່ກະຊວງອຸດສາຫະກຳ ແລະ ການຄ້າ ໄດ້ຈັດພິທີຖະແຫຼງຂ່າວຢ່າງເປັນທາງການ ກ່ຽວກັບການກະກຽມຄວາມພ້ອມຈັດງານບຸນມະຫະກຳການຄ້າເອເລັກໂທນິກ ຫຼືວ່າ Lao E-commerce Festival 2026 ເຊິ່ງເປັນການຂັບເຄື່ອນເສດຖະກິດດິຈິຕອນ ແລະ ສົ່ງເສີມຫົວໜ່ວຍທຸລະກິດໃຫ້ສາມາດແຂ່ງຂັນໃນຍຸກສະໄໝໃໝ່. ໃນວັນທີ 15 ກໍລະກົດ 2026 ທີ່ກະຊວງອຸດສາຫະກຳ ແລະ ການຄ້າ, ທ່ານ ພຸດທະວັນ ນັນທະວົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ຖະແຫຼງຂ່າວກ່ຽວກັບການຈັດງານບຸນມະຫະກຳການຄ້າທາງເອເລັກໂຕຣນິກປະຈຳປີ 2026 ເຊິ່ງທ່ານໄດ້ເນັ້ນເຖິງຄວາມສຳຄັນຂອງເສດຖະກິດດິຈິຕອນ ໄດ້ກາຍເປັນປັດໄຈຫຼັກໃນການຂັບເຄື່ອນການເຕີບໂຕທາງເສດຖະກິດຂອງ ສປປ ລາວ. ໂດຍຈຸດປະສົງຫຼັກຂອງງານແມ່ນການເຊື່ອມໂຍງລະບົບນິເວດການຄ້າອອນລາຍ, ຮວບຮວມເອົາຜູ້ໃຫ້ບໍລິການແພລດຟອມຊື້ຂາຍ, ລະບົບການຊຳລະເງິນດິຈິຕອນ, ບໍລິສັດຂົນສົ່ງໂລຈິສຕິກ ແລະ ຜູ້ປະກອບການຕົວຈິງ ໃຫ້ມາໄວ້ຢູ່ບ່ອນດຽວ ແລະ ທັງເປັນການຍົກລະດັບ MSME ແລະ ສິນຄ້າໂອດອບ, ເພີ່ມຂີດຄວາມສາມາດໃຫ້ວິສາຫະກິດຂະໜາດນ້ອຍ ແລະ ກາງ, ພ້ອມທັງສິນຄ້າທ້ອງຖິ່ນໃຫ້ສາມາດເຂົ້າເຖິງຕະຫຼາດທັງພາຍໃນ ແລະ ຕ່າງປະເທດໄດ້ຢ່າງກວ້າງຂວາງ. ສ້າງຄວາມເຊື່ອໝັ້ນ, ສົ່ງເສີມການດຳເນີນທຸລະກິດທີ່ຖືກຕ້ອງຕາມລະບຽບກົດໝາຍ, ປົກປ້ອງສິດຜົນປະໂຫຍດຂອງຜູ້ຊົມໃຊ້ ແລະ ຕ້ານປາກົດການຫຍໍ້ທໍ້ຕ່າງໆໃນວົງການຄ້າອອນລາຍ. ກິດຈະກຳພາຍໃນງານຈະມີກິດຈະກຳທີ່ໜ້າສົນໃຈຫຼາກຫຼາຍ ເຊັ່ນ ການວາງສະແດງ ແລະ ຈຳໜ່າຍສິນຄ້າອອນລາຍຊັ້ນນຳ, ເປັນເວທີສຳມະນາແລກປ່ຽນບົດຮຽນຈາກຊ່ຽວຊານລະດັບແຖວໜ້າ ແລະ ກິດຈະກຳຈັບຄູ່ທຸລະກິດ ເພື່ອສ້າງເຄືອຂ່າຍການຮ່ວມມືທາງທຸລະກິດໃນອະນາຄົດ. ດັ່ງນັ້ນ, ຂໍເຊີນຊວນຜູ້ປະກອບການ, ນັກສຶກສາ, ພໍ່ແມ່ປະຊາຊົນບັນດາເຜົ່າ ເຂົ້າຮ່ວມງານດັ່ງກ່າວຢ່າງພ້ອມພຽງ ເພື່ອຮ່ວມກັນພັດທະນາ ແລະ ສ້າງຄວາມເຂັ້ມແຂງໃຫ້ແກ່ເສດຖະກິດດິຈິຕອນຂອງ ສປປ ລາວ ໃຫ້ເຕີບໃຫຍ່ໝັ້ນຄົງ ແລະ ຍືນຍົງ. ເຊິ່ງງານດັ່ງກ່າວແມ່ນຈະຈັດຂຶ້ນໃນລະຫວ່າງວັນທີ 25-26 ກັນຍາ 2026 ທີ່ຫໍປະຊຸມແຫ່ງຊາດ. ໃນມື້ວັນທີ 17 ກໍລະກົດ 2026 ນີ້, ທາງພະນັກງານຂອງພະແນກສຶກສາທິການ ແລະ ກິລາ ໄດ້ພ້ອມກັນຮັບຟັງປາຖະກະຖາວັນເກີດປະທານສຸພານຸວົງຄົບຮອບ 117 ປີ, ພ້ອມທັງມີການມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025. ທ່ານນາງ ລີປາເອຍ ລີບົວປ້າວ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໄດ້ເລົ່າຄືນເຖິງມູນເຊື້ອອັນພິລາດອາດຫານຂອງປະທານສຸພານຸວົງ ທີ່ເຄົາລົບຮັກຂອງປວງຊົນລາວທັງຊາດ. ປະທານສຸພານຸວົງແມ່ນໜຶ່ງໃນບັນດາຜູ້ນຳຂອງພັກລັດເຮົາ ໄດ້ສ້າງຜົນງານອັນລ້ຳຄ່າ, ມີຄຸນງາມຄວາມດີຢ່າງໃຫຍ່ຫຼວງ, ປະກອບສ່ວນເຂົ້າໃນການນຳພາລວມໝູ່ຂອງພັກແນວລາວຮັກຊາດ ເພື່ອໄຊຊະນະຂອງພາລະກິດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ, ກໍຄືພາລະກິດຂອງການປົກປັກຮັກສາລະບອບໃໝ່ ເພື່ອຄວາມຢູ່ດີກິນດີຂອງປະຊາຊົນລາວບັນດາເຜົ່າ. ປະທານສຸພານຸວົງແມ່ນປັນຍາຊົນຜູ້ຍິ່ງໃຫຍ່, ເປັນເຊື້ອເຈົ້າຜູ້ໜຶ່ງທີ່ມີນ້ຳໃຈຮັກຊາດອັນດູດດື່ມ, ຈິດໃຈຕໍ່ສູ້ທີ່ອົງອາດກ້າແກ່ນ, ມີນ້ຳໃຈເສຍສະຫຼະອັນສູງສົ່ງເພື່ອຊາດເພື່ອປະຊາຊົນ. ເມື່ອຫວນຄືນເຖິງຊີວິດໃນຕອນເຍົາໄວຂອງປະທານສຸພານຸວົງ, ເຊິ່ງເປັນຜູ້ທີ່ກຳເນີດຢູ່ໃນຄອບຄົວທີ່ເປັນເຊື້ອເຈົ້າລາຊະວົງ, ເປັນໂອລົດຂອງພະມະຫາອຸປະລາດບຸນຄົງ ແລະ ໝ່ອມຄຳອ້ວນ, ເກີດເມື່ອວັນທີ 13 ກໍລະກົດ 1909 ທີ່ຫຼວງພະບາງ. ທຸກໄລຍະຂອງການເຄື່ອນໄຫວຂອງປະທານສຸພານຸວົງ ແມ່ນໄດ້ສຸມສະຕິປັນຍາ ແລະ ເຫື່ອແຮງຂອງຕົນ ເພື່ອຊີ້ນຳນຳພາຂະບວນການປະຕິວັດລາວ ຍາດໄດ້ໄຊຊະນະຍິ່ງໃຫຍ່ມາໃຫ້ແກ່ປະເທດຊາດ. ພ້ອມກັນນັ້ນ, ໃນພິທີກໍຍັງໄດ້ມີການມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ຂອງຮາກຖານພັກ ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ເຊິ່ງທົ່ວຮາກຖານພະແນກແມ່ນມີເຈັດໜ່ວຍພັກທີ່ໄດ້ຮັບເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025. ບາດນີ້ມາຕໍ່ທີ່ປະທານອົງການກາແດງແຫ່ງຊາດລາວ ພ້ອມດ້ວຍຄະນະໄດ້ລົງໄປມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ແກ່ປະຊາຊົນຢູ່ສອງແຂວງ ຄືແຂວງຫຼວງນ້ຳທາ ແລະ ແຂວງບໍ່ແກ້ວ. ໃນວັນທີ 15 ຫາວັນທີ 16 ກໍລະກົດ 2026 ທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ ພ້ອມດ້ວຍຄະນະ ໄດ້ລົງມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ປະຊາຊົນຈຳນວນ 50 ຄອບຄົວຂອງບ້ານນ້ຳມາງ ກຳປອນ ເມືອງວຽງພູຄາ ແຂວງຫຼວງນ້ຳທາ ແລະ ກໍມີບ້ານນ້ຳຕອຍ, ທົ່ງແສງຈັນ, ຫ້ວຍສາລາ, ຈອມຈຸກ, ບໍ່ເຫຼັກ ແລະ ບ້ານນ້ຳຕິນ ເມືອງຫ້ວຍຊາຍ ແຂວງບໍ່ແກ້ວ 50 ຄອບຄົວ, ລວມມູນຄ່າ 90 ລ້ານກີບ. ມີອຳນາດການປົກຄອງແຂວງ, ພະນັກງານຫຼັກແຫຼ່ງອົງການກາແດງແຫ່ງຊາດລາວ, ອົງການກາແດງແຂວງ, ເມືອງ, ອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ເຄື່ອງທີ່ນຳມາມອບໃນຄັ້ງນີ້ປະກອບມີເຄື່ອງອຸປະໂພກບໍລິໂພກທີ່ຈຳເປັນຕໍ່ການດຳລົງຊີວິດປະຈຳວັນ ເຊັ່ນ ເຄື່ອງນຸ່ງຫົ່ມ, ເກີບ, ໝີ່ ແລະ ອື່ນໆ ເພື່ອແນໃສ່ຫຼຸດຜ່ອນຄ່າໃຊ້ຈ່າຍ ແລະ ບັນເທົາຄວາມຫຍຸ້ງຍາກໃນເບື້ອງຕົ້ນໃຫ້ແກ່ປະຊາຊົນ. ໂອກາດນີ້ ທ່ານປະທານອົງການກາແດງແຫ່ງຊາດລາວໄດ້ມີຄຳເຫັນວ່າ ການລົງພື້ນທີ່ຊ່ວຍເຫຼືອໃນຄັ້ງນີ້ ສະແດງໃຫ້ເຫັນເຖິງນ້ຳໃຈມະນຸດສະທຳ ແລະ ຄວາມເປັນຫ່ວງເປັນໃຍຂອງອົງການກາແດງແຫ່ງຊາດລາວ ທີ່ມີຕໍ່ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນບັນດາເຜົ່າ ທີ່ປະສົບຄວາມຫຍຸ້ງຍາກຂາດເຂີນ ເພື່ອຊ່ວຍໃຫ້ທຸກຄົນສາມາດຜ່ານຜ່າຄວາມຫຍຸ້ງຍາກ ແລະ ມີຄຸນນະພາບຊີວິດທີ່ດີຂຶ້ນເທື່ອລະກ້າວ. ມາຕໍ່ທີ່ເລຂາພັກແຂວງຄຳມ່ວນ ໄດ້ລົງຕິດຕາມສະພາບນ້ຳຖ້ວມຢູ່ເມືອງຄູນຄຳ, ເຊິ່ງສະພາບນ້ຳຖ້ວມຄັ້ງນີ້ເຮັດໃຫ້ມີຄອບຄົວໄດ້ຮັບຜົນກະທົບເຖິງ 1,365 ຄອບຄົວ. ແຫຼ່ງຂໍ້ມູນຈາກແຂວງຄຳມ່ວນໄດ້ຮູ້ວ່າ ທ່ານ ໄຊຊະນະ ໂຄດພູທອນ ເລຂາຄະນະບໍລິຫານງານພັກແຂວງຄຳມ່ວນ ພ້ອມດ້ວຍຄະນະນຳຂອງແຂວງ ໄດ້ລົງຕິດຕາມສະພາບນ້ຳຖ້ວມຢູ່ເມືອງຄູນຄຳ, ໂດຍສະເພາະຈຸດນ້ຳຖ້ວມຕາມເສັ້ນທາງບ້ານນາເມືອງ ຫາບ້ານກອງລໍ, ຕິດຕາມຄວາມເສຍຫາຍຂອງເນື້ອທີ່ກະສິກຳ, ພ້ອມກັບຢ້ຽມຢາມສະພາບຊີວິດ ແລະ ໃຫ້ກຳລັງໃຈແກ່ປະຊາຊົນທີ່ປະສົບກັບໄພນ້ຳຖ້ວມໃນວັນທີ 14 ກໍລະກົດຜ່ານມາ. ເຊິ່ງສະພາບນ້ຳຖ້ວມຢູ່ເມືອງຄູນຄຳເກີດຂຶ້ນຈາກອິດທິພົນຂອງພາຍຸໄມສັກ ແລະ ພາຍຸ ບາວີ ທີ່ເຮັດໃຫ້ຝົນຕົກໜັກຕິດຕໍ່ກັນຫຼາຍມື້ ນັບຕັ້ງແຕ່ວັນທີ 7 ກໍລະກົດ 2026 ເປັນຕົ້ນມາ, ເຮັດໃຫ້ສາຍນ້ຳຕ່າງໆມີນ້ຳຍື່ງຂຶ້ນຢ່າງໄວວາ ແລະ ເຮັດໃຫ້ມວນນ້ຳໄຫຼເຂົ້າຖ້ວມເກົ້າບ້ານຕາມລຳນ້ຳຫີນບູນ. ເສັ້ນທາງຈາກບ້ານໂພນທອງຫາບ້ານຂອງລໍຖືກນ້ຳຖ້ວມສູງກວ່າ 1.5 ແມັດ, ເຮັດໃຫ້ລົດບໍ່ສາມາດສັນຈອນໄດ້. ປະຊາຊົນຕ້ອງນຳໃຊ້ເຮືອເປັນພາຫະນະໃນການເດີນທາງ ແລະ ຂົນສົ່ງສິ່ງຂອງທີ່ຈຳເປັນ. ຕາມການໃຫ້ຂໍ້ມູນເບື້ອງຕົ້ນຂອງກອງເລຂາໄພພິບັດຂັ້ນເມືອງ ລະບຸວ່າມີ 1,365 ຄອບຄົວໄດ້ຮັບຜົນກະທົບ, ເນື້ອທີ່ນາ ເປັນນາເຂົ້າຖືກນ້ຳຖ້ວມນີ້ 3,251 ເຮັກຕາ, ສ່ວນວ່າສວນນີ້ຖືກຜົນກະທົບໄປ 147 ເຮັກຕາ, ເສັ້ນທາງເຈັດສາຍຖືກນ້ຳຖ້ວມ. ສຳລັບມູນຄ່າຄວາມເສຍຫາຍ ຕອນນີ້ຍັງຢູ່ໃນໄລຍະການສຳຫຼວດ ແລະ ປະເມີນ. ພ້ອມນີ້ ຄະນະນຳຂອງແຂວງໄດ້ນຳເອົານ້ຳດື່ມ ແລະ ເຄື່ອງອຸປະໂພກບໍລິໂພກໄປຊ່ວຍເຫຼືອຜູ້ປະສົບໄພ, ພ້ອມທັງໄດ້ມອບເງິນ 100 ລ້ານກີບໃຫ້ເມືອງຄູນຄຳ ເພື່ອນຳໄປແກ້ໄຂສະພາບສຸກເສີນ ແລະ ຊ່ວຍເຫຼືອປະຊາຊົນຜູ້ທີ່ປະສົບໄພດັ່ງກ່າວ. ທ່ານ ໄຊຊະນະ ໂຄດພູທອນ ໄດ້ເນັ້ນໃຫ້ການນຳຂອງເມືອງ ແລະ ພາກສ່ວນກ່ຽວຂ້ອງເລັ່ງສຳຫຼວດຄວາມເສຍຫາຍໃຫ້ຄົບຖ້ວນ ທັງດ້ານປະຊາຊົນທີ່ຢູ່ອາໄສ, ເສັ້ນທາງ, ໂຮງຮຽນ ແລະ ພືດຜົນການຜະລິດ, ພ້ອມທັງຈັດສັນສິ່ງຂອງຈຳເປັນ ແລະ ຊ່ວຍເຫຼືອໃຫ້ເຖິງປະຊາຊົນຢ່າງໄວວາ, ເຝົ້າລະວັງລະດັບນ້ຳ ແລະ ແຈ້ງເຕືອນລ່ວງໜ້າ, ພ້ອມກຽມກຳລັງ ແລະ ຍານພາຫະນະສຳລັບການອົບພະຍົບຖ້າຈຳເປັນ. ນອກນັ້ນຍັງໄດ້ມອບໝາຍໃຫ້ຂະແໜງສາທາລະນະສຸກລົງຕິດຕາມດ້ານສຸຂະອະນາໄມ, ແຈກຢາ ແລະ ປ້ອງກັນພະຍາດທີ່ອາດເກີດຂຶ້ນຫຼັງນ້ຳຖ້ວມ, ພ້ອມທັງວາງແຜນຟື້ນຟູເສັ້ນທາງ, ໂຮງຮຽນ ແລະ ລະບົບນ້ຳປະປາໃຫ້ກັບມາໃຊ້ງານໄດ້ໂດຍໄວທີ່ສຸດ. ພ້ອມກັນນີ້ກໍຍັງໄດ້ກະກຽມຄວາມພ້ອມຮັບມືກັບສະພາບການທີ່ອາດຈະເກີດຂຶ້ນ ແລະ ຕິດຕາມສະຖານະການຢ່າງໃກ້ຊິດ ເພື່ອໃຫ້ຊ່ວຍເຫຼືອ ແລະ ຮັບມືກັບເຫດການສຸກເສີນຢ່າງທັນການ. ເຈົ້າ, ອັນນີ້ກໍຄືການລົງໄປໃຫ້ການຊ່ວຍເຫຼືອໃນເບື້ອງຕົ້ນ, ແຕ່ແນ່ນອນລະວ່າຫຼັງຈາກນີ້ໄປທາງອຳນາດການປົກຄອງ ກໍຄືທາງໜ່ວຍງານທີ່ກ່ຽວຂ້ອງຈະຕ້ອງໄດ້ເລັ່ງໃສ່ເລື່ອງຂອງການເກັບກຳຂໍ້ມູນຄວາມເສຍຫາຍວ່າມີຜົນເສຍຫາຍຫຼາຍໜ້ອຍສ່ຳໃດເນາະ, ແລ້ວກໍຕ້ອງໄດ້ເລັ່ງໃຫ້ການຊ່ວຍເຫຼືອຕື່ມອີກ. ມາເບິ່ງທີ່ເລື່ອງນີ້ແມ່ນເລື່ອງກ່ຽວກັບບັນຫາການຈະລາຈອນ. ເປັນບັນຫາທີ່ສັງຄົມເມືອງນີ້ບອກວ່າຍັງແກ້ບໍ່ຕົກ ແລະ ບາງຄັ້ງກໍຍັງບອກວ່າໜັກໜາອີກເດ້ ເອກະສັນ. ຍ້ອນວ່າຖ້າວ່າມັນເປັນໃນຊົ່ວໂມງຮີບດ່ວນ ເປັນຕົ້ນແມ່ນໂມງກ່ອນເຂົ້າການ, ກ່ອນເຂົ້າຮຽນ, ຫຼັງເລີກຮຽນ, ຫຼັງເລີກການນີ້ແມ່ນຕິດອັ່ງອໍແອອັດເລີຍເນາະ. ຈັກໜ້ອຍເຂົ້າຮຽນແຮງຊິຫຼາຍ. ແມ່ນລະ. ແລ້ວຍິ່ງເປັນ ອ້າວ ຖ້າວ່າເປັນມື້ວັນສຳຄັນຕ່າງໆແດ່ ເປັນມື້ພັກແດ່ນີ້ກໍແມ່ນ ໂອ້ ບອກເລີຍວ່າຕິດແນ່ນອນເນາະ. ຕໍ່ກັບບັນຫາການຈະລາຈອນຕິດຂັດຢູ່ນະຄອນຫຼວງວຽງຈັນ ເກີດມາຈາກຫຼາຍປັດໄຈເນາະ. ອັນນີ້ທາງຂໍ້ມູນຈາກທາງພະແນກຕຳຫຼວດຈະລາຈອນເນາະ. ໂດຍປັດຈຸບັນນີ້ບັນຫາການຈະລາຈອນຕິດຂັດ ແລະ ແອອັດຢູ່ຕາມເສັ້ນທາງສາຍຕ່າງໆໃນນະຄອນຫຼວງວຽງຈັນນີ້ ກຳລັງເປັນບັນຫາທີ່ສົ່ງຜົນກະທົບຕໍ່ກັບການເດີນທາງຂອງບັນດາພໍ່ແມ່ປະຊາຊົນ ແລະ ເຊິ່ງເປັນສາເຫດມາຈາກຫຼາຍປັດໄຈ ເປັນຕົ້ນກໍແມ່ນໄຟອຳນາດ ຫຼືວ່າໄຟແດງ ບາງຈຸດບາງບ່ອນນີ້ກໍເປ່ເພ. ເຮັດໃຫ້ ໂອ້ ແນ່ນອນລະ ຄັນຖ້າວ່າໄຟແດງຈຸດໃດຈຸດໜຶ່ງນີ້ມີບັນຫາ ແລ້ວແມ່ນເຮົາກໍມີບັນຫາໄປຕາມໆກັນເລີຍເນາະ. ເຊິ່ງບໍ່ສາມາດນຳໃຊ້ໄດ້ຕາມປົກກະຕິເນາະ. ການຈອດລົດແບບບໍ່ເປັນລະບຽບຕາມແຄມທາງ, ການລະເມີດກົດລະບຽບຈະລາຈອນຂອງຜູ້ໃຊ້ລົດໃຊ້ຖະໜົນ, ບວກກັບພາຫະນະທີ່ເພີ່ມຂຶ້ນໃນປັດຈຸບັນນີ້ ແລະ ກໍອື່ນໆອີກ. ທາງທ່ານພັນໂທ ສັງຄົມ ພົມມະລາດ ຫົວໜ້າພະແນກຕຳຫຼວດຈະລາຈອນ ຫ້ອງຕຳຫຼວດ ກອງບັນຊາການ ປກສ ນະຄອນຫຼວງວຽງຈັນ ໄດ້ຊີ້ແຈງຕໍ່ກັບບັນຫາດັ່ງກ່າວນີ້ ກ່ຽວກັບບັນຫາຂອງການຈະລາຈອນທີ່ຕິດຂັດໃນນະຄອນຫຼວງວຽງຈັນ. ໂດຍທ່ານໄດ້ມີການຊີ້ແຈງໃນມື້ວັນທີ 14 ກໍລະກົດທີ່ຜ່ານມານີ້ ໃຫ້ຮູ້ວ່າປັດຈຸບັນນີ້ສະພາບການສັນຈອນຢູ່ຕາມເສັ້ນທາງໃນນະຄອນຫຼວງວຽງຈັນນີ້ຍັງມີຄວາມແອອັດສັບສົນຢູ່ພໍສົມຄວນ, ເຖິງວ່າຈະເປັນໄລຍະຂອງການພັກຮຽນຂອງນ້ອງໆກໍຕາມເນາະ, ແຕ່ວ່າສາເຫດແມ່ນເກີດມາຈາກຫຼາຍປັດໄຈ ເຊັ່ນວ່າ ໄລຍະນີ້ເປັນໄລຍະຂອງລະດູຝົນ, ບາງມື້ກໍມີຝົນຕົກ, ບາງມື້ກໍອາດຈະມີຝົນຕົກແດ່ ຝົນບໍ່ຕົກແດ່, ແລ້ວໃນມື້ທີ່ວ່າຝົນຕົກແຮງ ມີນ້ຳໄຫຼທີ່ບໍ່ທັນ, ນ້ຳໄຫຼບໍ່ທັນ ແລ້ວກໍເຮັດໃຫ້ມີນ້ຳອັ່ງອໍຕາມຖະໜົນຫົນທາງເນາະ, ເກີດນ້ຳຖ້ວມຂັງຢູ່ບາງຈຸດບາງບ່ອນບາງເສັ້ນທາງ, ທັງເວລາທີ່ມີຝົນຕົກແຮງ ແລ້ວກໍຈະເຮັດໃຫ້ໄຟອຳນາດຢູ່ບາງຈຸດນັ້ນກໍເປ່ເພໄປນຳອີກເນາະ, ໃຊ້ການບໍ່ໄດ້, ມີບາງຈຸດກໍລະບົບກໍມີຄວາມຜິດພາດ, ໄຟແດງ ຫຼືວ່າໄຟຂຽວນັ້ນກະ ບຶດກະເປັນແດງ ບຶດກະເປັນຂຽວ. ຕົວຢ່າງວ່າຂຽວປຶບ ລົດກຳລັງຈະໄປ ແດງປັບນີ້ ບາງເທື່ອມັນກະເກີດຄວາມສັບສົນຕົວນີ້ເນາະ. ແລະ ພ້ອມດຽວກັນນັ້ນເນາະ ບາງຈຸດເອງເພິ່ນກໍບອກວ່າດອກໄຟຢູ່ທາງດ້ານໜຶ່ງນັ້ນຂາດເນາະ ແລ້ວກໍອີກຢູ່ດ້ານໜຶ່ງນັ້ນອາດຈະສຳຜັດທີ່ວ່າໃຊ້ການໄດ້ປົກກະຕິ. ຍົກຕົວຢ່າງງ່າຍໆ ໄຟແດງຢູ່ທາງເຂດໂພນທັນ ຫຼືວ່າໄຟແດງຢູ່ບ່ອນສວນ 23 ສິງຫາຂຶ້ນມານະ ເຈົ້າ ທາງເບື້ອງທີ່ເຮົາອອກຈາກທາງເບື້ອງອັນນ່າ ເສັ້ນທາງໂພນສີນວນນີ້ໄປນີ້ ໄຟຂຽວນີ້ຂາດ ໄຟແດງຂຶ້ນ ໄຟເຫຼືອງຂຶ້ນ ແຕ່ວ່າໄຟຂຽວນີ້ຂາດ ແຕ່ເຮັດໃຫ້ບາງທີ ໄຟມັນຂຽວແລ້ວ ແຕ່ເຮົາບໍ່ຮູ້ວ່າໄຟນັ້ນມັນຂຽວ ເກີດຄວາມສັບສົນເນາະ ໃຫ້ແກ່ຜູ້ທີ່ໃຊ້ລົດໃຊ້ຖະໜົນພໍສົມຄວນເນາະ. ອັນນີ້ເປັນການຍົກຕົວຢ່າງທ່ານຜູ້ຊົມ. ໃນນີ້ເອງເພິ່ນກໍຍັງໄດ້ຮູ້ຕື່ມອີກວ່າ ນະຄອນຫຼວງວຽງຈັນນີ້ມີໄຟອຳນາດທັງໝົດນີ້ແມ່ນ 68 ຈຸດ ໃນນັ້ນເນາະ ໃຊ້ງານໄດ້ປົກກະຕິ 39 ຈຸດ 68 ຈຸດ ເຄິ່ງໜຶ່ງໃຊ້ບໍ່ໄດ້ ໃຊ້ໄດ້ພຽງແຕ່ 39 ຈຸດເນາະ ເປ່ເພໃຊ້ການບໍ່ໄດ້ນີ້ 17 ຈຸດ ແລະ ອີກ 12 ຈຸດແມ່ນລະບົບຂັດຂ້ອງ. ນີ້ຄືເວົ້າແຫຼະ ຕົກໃນກໍລະນີທີ່ເຮົາເວົ້ານີ້ເນາະ ດ້ານໜຶ່ງກໍໄຟຮຸ່ງ ດ້ານໜຶ່ງກໍໄຟຂາດເນາະ. ຈຳນວນຍານພາຫະນະກໍເພີ່ມຂຶ້ນ ລວມທັງລົດຈັກໄຟຟ້າ, ລົດສາມລໍ້ໄຟຟ້າທີ່ບໍ່ຕິດປ້າຍທະບຽນກໍເພີ່ມຂຶ້ນຫຼາຍ. ບັນດາຮ້ານຄ້າ, ຮ້ານອາຫານ ແລະ ອື່ນໆ ທີ່ຕັ້ງຢູ່ຕາມແຄມທາງນີ້ ບໍ່ມີສະຖານທີ່ ບໍ່ມີບ່ອນຈອດລົດໃຫ້ວ່າຊັ້ນຊະເນາະ ບ່ອນຈອດລົດບໍ່ພຽງພໍ. ຮ້ານຄ້າທີ່ຢູ່ຕາມແຄມທາງນີ້ ບັນດາລູກຄ້າຕ່າງໆ ກໍໄປຈອດລົດຕາມແຄມທາງຊະຊາຍເນາະ ແລ້ວກໍຈະມັກມີນັກຂັບຂີ່ທັງຫຼາຍຈຳນວນໜຶ່ງນີ້ກໍມັກງ່າຍເດ້ ບໍ່ປະຕິບັດຕາມກົດລະບຽບຈະລາຈອນຢ່າງເຂັ້ມງວດ. ການຈອດລົດຊະຊາຍກໍເປັນສິ່ງໜຶ່ງທີ່ກີດຂວາງການສັນຈອນ ແລະ ກໍບັນຫາອື່ນອີກ. ຕໍ່ກັບສະພາບການດັ່ງກ່າວນີ້ ທາງພະແນກຕຳຫຼວດຈະລາຈອນ ແລະ ກອງຕຳຫຼວດຈະລາຈອນບັນດາເມືອງ ກໍໄດ້ຮ່ວມກັນໃນການວາງກຳລັງລະບາຍການສັນຈອນ ແລະ ກະຈັດລະບຽບສາຍທາງ ເພື່ອອຳນວຍຄວາມສະດວກໃຫ້ແກ່ຜູ້ທີ່ໃຊ້ລົດໃຊ້ຖະໜົນ ໂດຍເນັ້ນໃສ່ຊົ່ວໂມງທີ່ຮີບດ່ວນ ເປັນຕົ້ນກໍແມ່ນໄດ້ມີການສົມທົບກັບທາງພາກສ່ວນຕ່າງໆທີ່ກ່ຽວຂ້ອງ ສືບຕໍ່ໃນການລົງໄປສຸມໃສ່ການເຮັດວຽກງານໃນການໂຄສະນາເຜີຍແຜ່ກົດໝາຍ, ຈັດກຳລັງລົງໄປລະບາຍການຈະລາຈອນ ແລະ ກະເຮັດວຽກງານບັງຄັບໃຊ້ກົດໝາຍຢ່າງເຄັ່ງຄັດ. ແລ້ວກໍໄດ້ມີການປະສານຫາທາງພາກສ່ວນທີ່ກ່ຽວຂ້ອງມາສ້ອມແປງໄຟອຳນາດ ແລ້ວກໍມາຊ່ວຍໃນການລວງຮ່ອງລະບາຍນ້ຳ ແລະ ໃຫ້ມີຄວາມສະດວກ ໝາຍເຖິງວ່າໃຫ້ຮ່ອງລະບາຍນ້ຳຕ່າງໆນີ້ ໃຫ້ມັນສາມາດໃຊ້ງານໄດ້ປົກກະຕິ. ແນ່ນອນ ເວລາທີ່ມີຝົນຕົກມາ ເຮົາຈະສັງເກດເຫັນເລີຍ ທຸກຄັ້ງທີ່ເວລາຝົນຕົກມາ ນ້ຳຈະອັ່ງອໍຢູ່ຕາມຖະໜົນຫົນທາງນີ້ແບບໄວເລີຍ. ຄັນຖ້າວ່າຕົກແບບຕິດຕໍ່ກັນປະມານຈັກເຄິ່ງຊົ່ວໂມງນີ້ ນ້ຳຖ້ວມກະທັນຫັນ. ເຈົ້າ. ແຕ່ວ່າຫຼັກໆນີ້ ຕາມຊີວິດປະຈຳວັນນີ້ມັນໄຟອຳນາດຢາກມີບັນຫາຫຼາຍເນາະ ແລ້ວເຮົາກໍແກ້ຢາກຊ້າແຫຼະ. ແມ່ນ ແກ້ຢາກຊ້າ. ໄລຍະນີ້ເນາະ ສ່ວນໜຶ່ງແມ່ນເຮົາມາເບິ່ງແລ້ວທີ່ເຫັນເນາະ ໜຶ່ງ ສັງເກດເຫັນເນາະ ໄຟອຳນາດຫຼາຍຈຸດຫຼາຍບ່ອນ ບາງບ່ອນນີ້ກໍຂາດໃຊ້ການບໍ່ໄດ້ເລີຍ ບາງບ່ອນກໍແບບວ່າຄືເວົ້າລະ ສີ່ແຍກ ອາດຈະໃຊ້ໄດ້ແຕ່ສອງແຍກ ແຍກເບື້ອງນັ້ນແຍກເບື້ອງນີ້ ໝາຍວ່າມັນບໍ່ຄົບເນາະ. ແລ້ວກໍອີກອັນໜຶ່ງລະແມ່ນໄຟເຍືອງທາງ ຕາມຖະໜົນຫົນທາງນີ້ ຫຼາຍເສັ້ນທາງໃນນະຄອນຫຼວງວຽງຈັນໃນຍາມຄ່ຳຄືນນີ້ ມືດເລີຍ ໃຊ້ຄຳວ່າມືດ ທັງໆທີ່ວ່າມັນເປັນຕົວເມືອງນະຄອນຫຼວງ. ເຈົ້າ. ອັນຕໍ່ມາ ອັນຈອດລົດຊະຊາຍ ຫຼືວ່າຈອດລົດຕາມແຄມທາງ ອັນນີ້ມັນ ເວົ້າຄວາມຈິງມັນຈະແກ້ຍາກ ເພາະວ່າຮ້ານອາຫານບາງຮ້ານນີ້ກໍຈະບໍ່ມີບ່ອນຈອດລົດ ຄົນກໍໄດ້ຈອດຕາມແຄມທາງ ແຕ່ຊິເປັນລະບຽບບໍ່ເປັນລະບຽບນີ້ກໍເບິ່ງນຳກັນໃໝ່. ສະນັ້ນຕ້ອງໄດ້ບັງຄັບການໃຊ້ກົດໝາຍໃຫ້ເຂັ້ມງວດ. ແມ່ນ ແລ້ວອີກສ່ວນໜຶ່ງເນາະ ອີກສ່ວນໜຶ່ງໂຕນີ້ຢາກຈະເວົ້າເຖິງວ່າຜູ້ທີ່ນຳໃຊ້ລົດໃຊ້ຖະໜົນເອງ ຜູ້ທີ່ເປັນເຈົ້າຂອງລົດເອງ ແລະ ບາງຄັ້ງເຮົາກະມີຄວາມມັກງ່າຍແດ່ ບ່ອນເພິ່ນຈອດລົດໃຫ້ ເຮົາກະ ເພິ່ນອາດຈະມີຢູ່ ແຕ່ວ່າໄກແດ່ຈັກໜ່ອຍ ບໍ່ຢາກຍ່າງເດ້ ຂີ້ຄ້ານຍ່າງ ເຈົ້າ ຈອດໃສໄດ້ກໍຢາກຈອດ ມັນກໍເລີຍແອອັດອັ່ງອໍ. ເຈົ້າ ເອົາ ກໍເປັນໂຈດທີ່ຕ້ອງໄດ້ພາກັນແກ້ຕໍ່ໄປ ເຈົ້າ ໃຫ້ມັນວ່ອງໄວ ໃຫ້ໄດ້ຮັບຄຸນນະພາບຫຼາຍກວ່າເກົ່າເນາະ. ເອົາ ເຮົາມາຕໍ່ທີ່ລາວໄທໄດ້ຮ່ວມກັນສັງເກດການລາດຕະເວນທາງນ້ຳຄັ້ງທີ 5 ຄືການລາດຕະເວນຮ່ວມທາງນ້ຳຂອງໜ່ວຍປະຕິບັດງານເພື່ອແກ້ໄຂບັນຫາຢາເສບຕິດຕາມຊາຍແດນລາວໄທ ລະຫວ່າງກອງບັນຊາການທະຫານແຂວງບໍ່ແກ້ວ ແລະ ກອງບັນຊາການກອງທັບຜາເມືອງແຂວງຊຽງລາຍຂອງປະເທດໄທ ກໍໄດ້ຈັດຂຶ້ນວັນທີ 14 ກໍລະກົດ 2026 ນີ້ ທີ່ສຳນັກງານດ່ານສູນກວດກາຈຸດລະກອນ ລາຊະອານາຈັກໄທ ໂດຍການເປັນປະທານຮ່ວມຝ່າຍລາວ ນຳໂດຍທ່ານພັນເອກ ແສງເພັດ ແສງມະນີ ຫົວໜ້າການທະຫານກອງບັນຊາການທະຫານແຂວງບໍ່ແກ້ວ ຫົວໜ້າຄະນະປະຕິບັດງານເພື່ອແກ້ໄຂບັນຫາຢາເສບຕິດຕາມຊາຍແດນລາວໄທ. ຝ່າຍໄທນຳໂດຍທ່ານພົນຕີ ສາທິດ ໄວຍະນົນ ເປັນຫົວໜ້າຜູ້ບັນຊາການກອງກຳລັງຜາເມືອງກອງທັບລາຊະອານາຈັກໄທ, ຫົວໜ້າຄະນະປະຕິບັດງານເພື່ອແກ້ໄຂບັນຫາຢາເສບຕິດຕາມຊາຍແດນໄທລາວ, ພ້ອມດ້ວຍຄະນະປະຕິບັດງານ ແລະ ໜ່ວຍງານປະສານງານປະຈຳພື້ນທີ່ທັງສອງຝ່າຍລາວໄທ, ໄທລາວເຂົ້າຮ່ວມ. ສອງຝ່າຍໄດ້ຜັດປ່ຽນກັນລາຍງານ ແລກປ່ຽນບົດຮຽນການລາດຕະເວນທາງນ້ຳຕາມລຳແມ່ນ້ຳຂອງຮ່ວມລາວໄທ, ໂດຍສະເພາະແມ່ນການເປັນເອກະພາບ ບັນດາເນື້ອໃນຂັ້ນຕອນການປະສານງານ ກໍຄືຂັ້ນຕອນແຕ່ລະບາດກ້າວໃນການລາດຕະເວນທາງນ້ຳ ເພື່ອແນໃສ່ຮັບປະກັນໃຫ້ການລາດຕະເວນທາງນ້ຳໄດ້ຮັບຜົນສຳເລັດຢ່າງຈົບງາມ ແລະ ຮັບປະກັນໄດ້ຄວາມປອດໄພ. ນອກນັ້ນຍັງໄດ້ສະແດງໃຫ້ເຫັນເຖິງການພົວພັນຮ່ວມມືທີ່ດີຂອງທັງສອງປະເທດ ໃນການແກ້ໄຂບັນຫາຢາເສບຕິດຕາມຊາຍແດນ, ເຊິ່ງເປັນການເຄື່ອນໄຫວຮູບການໜຶ່ງ ແລະ ເປັນສັນຍະລັກໜຶ່ງ ສະທ້ອນໃຫ້ເຫັນເຖິງການພົວພັນຮ່ວມມືທີ່ສະໜິດແໜ້ນຂອງເຈົ້າໜ້າທີ່ສອງຝ່າຍ, ແນໃສ່ສ້າງຄວາມກັງວົນ ແລະ ຢ້ານກົວໃຫ້ແກ່ກຸ່ມຄ້າຂາຍຢາເສບຕິດຕາມພື້ນທີ່ ແລະ ມີຄວາມຢຳເກງຕໍ່ໜ້າທີ່ ຕໍ່ກົດໝາຍບ້ານເມືອງ ກໍຄືກົດໝາຍສາກົນ, ຮັບຮູ້ໄດ້ເຖິງຄວາມເອົາໃຈໃສ່ ແລະ ເອົາຈິງເອົາຈັງໃນການຕ້ານ ແລະ ສະກັດກັ້ນຂະບວນການຄ້າຢາເສບຕິດຂອງສອງປະເທດ, ສອງກອງທັບລາວ-ໄທ ແລະ ເຊື່ອໝັ້ນວ່າການຮ່ວມມືຂອງຄະນະປະສານງານພາກເໜືອຂອງລາວ ແລະ ໄທ ນັບມື້ນັບກ້າວເຂົ້າສູ່ລວງເລິກ, ມີຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ, ແລກປ່ຽນບົດຮຽນ, ແລກປ່ຽນຂໍ້ມູນຂ່າວສານຮ່ວມກັນ, ແນໃສ່ເຮັດໃຫ້ບັນຫາປາກົດການຫຍໍ້ທໍ້ເຂດຊາຍແດນຫຼຸດໜ້ອຍຖອຍລົງເປັນກ້າວໆ, ທັງເປັນແບບຢ່າງໃຫ້ແກ່ຄະນະອື່ນໆນຳໄປຈັດຕັ້ງປະຕິບັດໃຫ້ເກີດຜົນ. ມາເບິ່ງອີກທີ່ຂ່າວນີ້, ຂ່າວນີ້ກໍເຊື່ອແນ່ວ່າຫຼາຍໆຄົນນີ້ຍັງມີຄວາມສົນໃຈຢູ່ ກ່ຽວກັບເລື່ອງຂອງດິນຍຸບຢູ່ທາງແຂວງສະຫວັນນະເຂດ. ເຖິງແມ່ນວ່າທາງໜ່ວຍງານທີ່ກ່ຽວຂ້ອງກໍໄດ້ອອກມາໃຫ້ຂໍ້ມູນແດ່ແລ້ວເນາະ, ແຕ່ວ່າໃນນີ້ເອງບັນດາປະຊາຊົນເອງກໍຍັງມີຄວາມຂ້ອງໃຈຢູ່ວ່າ ເຂດທີ່ດິນຍຸບນີ້ ສາເຫດທີ່ດິນຍຸບນີ້ ມັນຍຸບມາຍ້ອນສາເຫດຫຍັງແທ້ເນາະ ແລະ ຢາກໃຫ້ທາງໜ່ວຍງານທີ່ກ່ຽວຂ້ອງນີ້ອອກມາກວດສອບຄັກແນ່ເນາະ. ອັນນີ້ທາງເບື້ອງຂອງກະຊວງອຸດສາຫະກຳ ແລະ ການຄ້າ ເພິ່ນກໍໄດ້ມີການຕິດຕາມສະຖານະການດິນຍຸບຢູ່ທີ່ແຂວງສະຫວັນນະເຂດຢ່າງໃກ້ຊິດ. ຕໍ່ກັບເຫດການດິນຍຸບຢູ່ເຂດບ້ານໜອງກະແດ້ງ ແລະ ບ້ານນາຍົມ ຂອງເມືອງວິລະບູລີ ແຂວງສະຫວັນນະເຂດ ໄດ້ສ້າງຄວາມວິຕົກກັງວົນໃຫ້ແກ່ສັງຄົມໃນປັດຈຸບັນນີ້ ແລະ ທາງກະຊວງອຸດສາຫະກຳ ແລະ ການຄ້າເອງກໍໄດ້ມີການສົມທົບກັບທາງພາກສ່ວນທີ່ກ່ຽວຂ້ອງ ທັງພາກລັດ, ພາກເອກະຊົນ ແລະ ກໍອົງການປົກຄອງທ້ອງຖິ່ນ ຕິດຕາມສະຖານະການດັ່ງກ່າວນີ້ຢ່າງໃກ້ຊິດ ເພື່ອຊອກຫາເຖິງສາເຫດ ແລະ ກໍເຫດການດິນຍຸບດັ່ງກ່າວນີ້. ລ່າສຸດທາງໜ່ວຍງານກົມທໍລະນີສາດ ແລະ ບໍ່ແຮ່ ກໍໄດ້ມີການປະສານງານກັບທາງບໍລິສັດລ້ານຊ້າງມິນິໂລນຈຳກັດ ເພື່ອສະເໜີໃຫ້ທາງບໍລິສັດນັ້ນຊ່ວຍດຳເນີນການສຳຫຼວດທາງທໍລະນີຟີຊິກຢ່າງລະອຽດ ຢູ່ເຂດບ້ານໜອງກະແດ້ງ ແລະ ບ້ານນາຍົມ. ເຖິງແມ່ນວ່າທາງຊ່ຽວຊານເອງຈະຮູ້ເຖິງສາເຫດໃນເບື້ອງຕົ້ນແລ້ວວ່າ ປາກົດການດັ່ງກ່າວນີ້ແມ່ນເກີດມາຈາກໂຄງສ້າງຫີນປູນຕາມທຳມະຊາດກໍຕາມ, ແຕ່ວ່າການສຳຫຼວດໃນຄັ້ງນີ້ກໍແມ່ນເພື່ອເປັນການເກັບກຳຂໍ້ມູນທາງວິຊາການຢ່າງຄົບຖ້ວນ ເພື່ອນຳມາອະທິບາຍ ແລະ ກໍຊີ້ແຈງຕໍ່ສັງຄົມໃຫ້ຮັບຊາບຢ່າງຈະແຈ້ງ ດ້ວຍຫຼັກຖານອ້າງອີງທີ່ໜ້າເຊື່ອຖືໄດ້. ຂໍ້ມູນໃນເບື້ອງຕົ້ນທີ່ທາງການຂອງທາງແຂວງໄດ້ຮັບມາຈາກການລົງໄປກວດສອບພື້ນທີ່ຕົວຈິງ ກໍພົບວ່າຈຸດທີ່ເກີດເຫດຕົວຈິງກໍຄືຢູ່ບ້ານນາຍົມ ແມ່ນຢູ່ນອກເຂດສຳປະທານ, ຫ່າງຈາກເຂດສຳປະທານແຮ່ທາດໄປປະມານ 3 ກິໂລແມັດ. ສ່ວນຢູ່ທີ່ບ້ານໜອງກະແດ້ງ ແມ່ນນອນຢູ່ໃນເຂດຂອງການສຳປະທານຂອງທາງບໍລິສັດລ້ານຊ້າງມິນິໂລນຈຳກັດ, ຫ່າງຈາກເຂດຂຸດຄົ້ນ ຈຸດດັ່ງກ່າວນີ້ແມ່ນຫ່າງຈາກເຂດທີ່ມີການຂຸດຄົ້ນຕົວຈິງນີ້ປະມານ 20 ກິໂລແມັດ. ແຕ່ວ່າແນວໃດກໍຕາມ, ທາງເບື້ອງຂອງກະຊວງອຸດສາຫະກຳ ແລະ ການຄ້າເອງກໍຍັງສືບຕໍ່ໃນການປະສານສົມທົບກັບທາງທຸກພາກສ່ວນທີ່ກ່ຽວຂ້ອງນັ້ນແຫຼະ ເພື່ອລົງໄປກວດກາຢ່າງລະອຽດອີກຄັ້ງ ເພື່ອຊອກຫາສາເຫດທີ່ແທ້ຈິງ ແລະ ກໍຈະມີການລາຍງານຄວາມຄືບໜ້າໃຫ້ສັງຄົມໄດ້ຮັບຊາບເປັນແຕ່ລະໄລຍະ. ພ້ອມດຽວກັນນີ້ເອງກໍຍັງໄດ້ຮຽກຮ້ອງມາຍັງສັງຄົມຈົ່ງບໍລິໂພກ ແລະ ກໍຮັບຊົມຂໍ້ມູນຂ່າວຢ່າງມີສະຕິ ແລະ ກໍໃຫ້ຕິດຕາມຂ່າວສານຈາກແຫຼ່ງຂ່າວຈາກທາງພາກລັດ ແລະ ກໍແຫຼ່ງຂ່າວທີ່ໜ້າເຊື່ອຖືໄດ້. ຮຽກຮ້ອງໃຫ້ຜູ້ທີ່ຮັບຊົມຂ່າວ ຫຼືວ່າບໍລິໂພກຂໍ້ມູນຂ່າວສານນີ້ ຮຽກຮ້ອງວ່າຢ່າຟ້າວແຕກຕື່ນ ຫຼືວ່າຢ່າແຊຂ່າວທີ່ບໍ່ມີແຫຼ່ງທີ່ມາທີ່ຊັດເຈນ ເຊື່ອຖືໄດ້ ທີ່ອາດຈະເກີດສ້າງ ເອີ້ນວ່າຈະເກີດການສ້າງຄວາມສັບສົນໃຫ້ແກ່ສັງຄົມໄດ້ເນາະ. ທາງເບື້ອງຂອງທາງກະຊວງອຸດສາຫະກຳ ແລະ ການຄ້າ ກໍຄືໜ່ວຍງານທີ່ກ່ຽວຂ້ອງນີ້ ກໍໃຫ້ຄຳໝັ້ນສັນຍາວ່າຈະສືບຕໍ່ໃນການຕິດຕາມເຝົ້າລະວັງສະຖານະການດັ່ງກ່າວນີ້ຢ່າງໃກ້ຊິດ ແລະ ກໍຈະແຈ້ງເຖິງຄວາມຄືບໜ້າໃຫ້ສັງຄົມໄດ້ຮັບຊາບເປັນແຕ່ລະໄລຍະ ຜ່ານທາງຊ່ອງທາງຂ່າວສານທີ່ເປັນທາງການ. ອັນນີ້ກໍເປັນຂໍ້ມູນຈາກທາງກະຊວງອຸດສາຫະກຳ ແລະ ການຄ້າ ເພິ່ນກໍໄດ້ມີການປະສານສົມທົບກັບທາງໜ່ວຍງານທີ່ກ່ຽວຂ້ອງນະ ໃຫ້ເຫັນເຖິງວ່າຂໍ້ມູນທີ່ແທ້ຈິງເປັນຄືໃດ ເພາະວ່າສັງຄົມຍັງມີຂໍ້ສົງໄສຢູ່ ເພາະວ່າຫຼັງຈາກທີ່ມີການເກີດເຫດດິນຍຸບກ່ອນໜ້ານີ້ເນາະ ໄດ້ປະມານ 2-3 ມື້ ແລ້ວຖັດຈາກຫັ້ນມາກໍມາເຫັນຂ່າວອີກແລ້ວວ່າ ເຫັນບໍ່ ລົດຮຸນໄດ ຕາມພາບທີ່ເຫັນເນາະ ລົດຮຸນໄດທີ່ຢູ່ກ້ອງຕາລ່າງເຮືອນແທ້ໆ ວ່າຊັ້ນ ຫົວລົດກໍຍຸບລົງຫັ້ນ. ແຕ່ວ່າອັນນີ້ກໍເກີດຄວາມກັງວົນ ເອົາຕາມຫາງສຽງສັງຄົມນີ້ ຄອມເມັນໃຫ້ຄວາມຄິດເຫັນນີ້ ສ່ວນໃຫຍ່ນີ້ຈະຕັດສິນໄປກ່ອນແລ້ວໃດ໋. ເພາະວ່າຕັດສິນຈາກພາບທີ່ເຫັນ ແມ່ນ ຕັດສິນໄປກ່ອນແລ້ວ ແຕ່ບໍ່ຮູ້ວ່າຂໍ້ມູນທີ່ແທ້ຈິງເປັນຄືແນວໃດ. ເຈົ້າ ກໍລໍຖ້າການກວດກາທີ່ລະອຽດ ຖືກຕ້ອງຕາມຫຼັກການເພິ່ນ ເພື່ອຈະມາເຜີຍໃຫ້ຮູ້ວ່າມັນເກີດຂຶ້ນຍ້ອນຫຍັງ. ເຈົ້າ ແຕ່ວ່າດຽວນີ້ມີຄວາມສ່ຽງລະ ຜູ້ທີ່ວ່າອາໄສຢູ່ເຂດໃກ້ຄຽງ ເຂົາເຈົ້າກໍມີຄວາມຕື່ນໂຕໄດ້ບັດນີ້ ແມ່ນ ມີຄວາມຢ້ານແລ້ວຕອນນີ້ ເພາະວ່າບໍ່ຮູ້ວ່າເຫດການມັນຈະເກີດຂຶ້ນອີກບໍ່ເນາະ ດິນຍຸບນີ້ມັນຈະຍຸບສ່ຳນີ້ແລ້ວພໍບໍ່ ຫຼືວ່າມັນຍັງຈະຍຸບຕໍ່ ຍຸບຢູ່ເຂດໃດອີກແດ່. ເຈົ້າ ແຕ່ແນ່ນອນໃນບໍລິເວນທີ່ໃກ້ຄຽງ ໃນເຂດທີ່ເກີດເຫດນັ້ນ ກໍຈະຕ້ອງໄດ້ມີການເຝົ້າລະວັງ ແຕ່ສິ່ງທີ່ສຳຄັນເລີຍ ບອກເລີຍວ່າທາງໜ່ວຍງານທີ່ກ່ຽວຂ້ອງນີ້ ເພິ່ນກໍບໍ່ໄດ້ນິ່ງນອນໃຈ. ບັດນີ້ເຮົາມາຕໍ່ທີ່ຮອງເລຂາພັກແຂວງຄຳມ່ວນ ໄດ້ລົງໄປຕິດຕາມສະພາບນ້ຳຖ້ວມຢູ່ເມືອງເຊບັ້ງໄຟ ແລະ ເມືອງໄຊບົວທອງ. ທ່ານ ສົມໃຈ ພານິຈັນ ຮອງເລຂາພັກແຂວງຄຳມ່ວນ ພ້ອມດ້ວຍບັນດາທ່ານໃນຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ໄດ້ລົງເຄື່ອນໄຫວຕິດຕາມສະພາບຄວາມເປັນຢູ່ຂອງປະຊາຊົນເຂດຕາແສງຄຳແພໃຕ້ ເມືອງເຊບັ້ງໄຟ ໂດຍມີບັນດາທ່ານໃນຄະນະຄຸ້ມຄອງໄພພິບັດຂັ້ນເມືອງເຊບັ້ງໄຟ ພ້ອມດ້ວຍຄະນະຕາແສງຄຳແພໃຕ້ ຮ່ວມລົງຕິດຕາມ. ໂດຍເຂດດັ່ງກ່າວເກີດມີສະພາບຝົນຕົກແຮງ ເລີ່ມແຕ່ວັນທີ 7 ກໍລະກົດ ຫາວັນທີ 12 ກໍລະກົດ 2026 ເຮັດໃຫ້ນ້ຳຖ້ວມຂັງໃນສາມບ້ານຂອງຕາແສງ ເຊັ່ນ ບ້ານຖ້ຳລາຍ, ບ້ານກົກຕ້ອງ ແລະ ບ້ານສ້ອມ. ມາເຖິງປັດຈຸບັນ ສະພາບນ້ຳໄດ້ຫຼຸດລົງເກືອບເຂົ້າສູ່ສະພາບປົກກະຕິແລ້ວ. ເນື້ອທີ່ນາປີທົ່ວເມືອງຖືກຖ້ວມໃນຈຳນວນຫົກບ້ານ, 134 ຄອບຄົວ, ຖືກຖ້ວມຕົວຈິງ 114 ເຮັກຕາ, ບໍ່ໄດ້ເສຍຫາຍ ເນື່ອງຈາກສະພາບນ້ຳຫຼຸດລົງໄວ. ຫົນທາງຄູກັນນ້ຳຈຳນວນໜຶ່ງກໍໄດ້ຮັບຜົນກະທົບ ແລະ ມີຮ່ອງຮອຍເປ່ເພບາງຈຸດ. ຕໍ່ກັບສະພາບການດັ່ງກ່າວ, ທ່ານ ສົມໃຈ ພານິຈັນ ຮອງເລຂາພັກແຂວງ ກໍໄດ້ສະແດງຄວາມເປັນຫ່ວງເປັນໃຍ ພ້ອມໄດ້ຊີ້ນຳໃຫ້ຄະນະຄຸ້ມຄອງໄພພິບັດທຸກຂັ້ນ ຈົ່ງໄດ້ພ້ອມກັນເອົາໃຈໃສ່ ເກັບກຳຂໍ້ມູນໃຫ້ລະອຽດຊັດເຈນ ເພື່ອພ້ອມກັນຊ່ວຍເຫຼືອຜູ້ປະສົບໄພຕາມຄວາມເໝາະສົມ. ເຖິງວ່າສະພາບນ້ຳຖ້ວມຍັງບໍ່ຮຸນແຮງ, ແຕ່ກໍໃຫ້ເອົາໃຈໃສ່ເຝົ້າລະວັງ ແລະ ຕິດຕາມສະພາບດິນຟ້າອາກາດ ແລະ ພ້ອມຮັບມືໃນກໍລະນີເກີດຂຶ້ນ. ໂອກາດນີ້, ທ່ານຍັງໄດ້ມອບເຄື່ອງອຸປະໂພກບໍລິໂພກຈຳນວນໜຶ່ງ ພ້ອມເງິນຈຳນວນ 50 ລ້ານກີບ ເພື່ອເປັນການນຳໃຊ້ເຂົ້າໃນວຽກງານຄຸ້ມຄອງໄພພິບັດແກ່ເມືອງໃນການລົງເຄື່ອນໄຫວໃນຄັ້ງນີ້. ຕໍ່ມາ, ໃນວັນທີ 15 ກໍລະກົດ 2026, ທ່ານພ້ອມດ້ວຍຄະນະກໍໄດ້ລົງເຄື່ອນໄຫວຕິດຕາມທີ່ເມືອງໄຊບົວທອງ, ໂດຍມີທ່ານ ສາຍຄຳ ພະໄຊສິດທິເດດ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ຜູ້ຊີ້ນຳວຽກງານເມືອງໄຊບົວທອງ, ໂດຍມີທ່ານ ສິນນະສອນ ແສງຈັນທະວົງ ເລຂາພັກເມືອງໄຊບົວທອງ ພ້ອມຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງຮ່ວມຕິດຕາມ. ການລົງເຄື່ອນໄຫວໃນຄັ້ງນີ້ ແມ່ນໄດ້ລົງກວດກາຕາມບັນດາເຂດພື້ນທີ່ທີ່ໄດ້ຮັບຜົນກະທົບນ້ຳຖ້ວມພາຍໃນເທດສະບານ ແລະ ບາງໝູ່ບ້ານຂອງເມືອງໄຊບົວທອງ, ເຊິ່ງນັບແຕ່ວັນທີ 4 ຫາວັນທີ 14 ກໍລະກົດ, ເມືອງໄຊບົວທອງແມ່ນໄດ້ຮັບຜົນກະທົບຈາກສະພາບຝົນຕົກໜັກ ເຮັດໃຫ້ 15 ບ້ານຂອງເມືອງຄື ບ້ານສີວິໄລ, ບ້ານປ່າກ້ວຍດົງ, ບ້ານຜາສອງ, ບ້ານນາກະດອມ, ບ້ານຕໍເຮືອ, ບ້ານນາພາວ, ບ້ານໜອງຜື, ບ້ານກຸດນ້ຳໃສ, ບ້ານທ່າແຮງ, ບ້ານປ່າກ້ວຍໜອງບອນ, ນ້ຳກະປໍ, ທົ່ງຕຽມ, ແກ້ງໝື່ນ, ທ່າໂພ ແລະ ບ້ານນາໂມ ເກີດນ້ຳຖ້ວມຂັງ, ໄຫຼເຂົ້າຖ້ວມທົ່ງນາ, ຫົນທາງ, ເຮືອນຊານ, ຮ້ານຂາຍເຄື່ອງ. ໃນນີ້ ເນື້ອທີ່ນາຖືກຖ້ວມ 199 ເຮັກຕາ, ໜອງປາ 11 ໜອງ, ລວມເຖິງໂຮງຮຽນຈຳນວນໜຶ່ງຫຼັງ. ຈາກການລາຍງານສະພາບນ້ຳຖ້ວມໃນເມືອງໄຊບົວທອງ ເກີດຂຶ້ນຈາກອິດທິພົນຂອງພາຍຸໄມສັກ ແລະ ພາຍຸບາວີ ທີ່ກໍ່ໃຫ້ເກີດສະພາບຝົນຕົກໜັກຕິດຕໍ່ກັນຫຼາຍວັນ. ມາເຖິງປັດຈຸບັນ, ສະພາບນ້ຳໄດ້ເຂົ້າສູ່ສະພາບປົກກະຕິແລ້ວ. ໃນໂອກາດທີ່ໄດ້ລົງເຄື່ອນໄຫວຕິດຕາມສະພາບນ້ຳຖ້ວມທີ່ເມືອງໄຊບົວທອງ, ທ່ານຍັງໄດ້ມອບເງິນຈຳນວນ 50 ລ້ານກີບ ພ້ອມຢາປົວພະຍາດ, ເຄື່ອງອຸປະໂພກບໍລິໂພກຈຳນວນໜຶ່ງ ເພື່ອນຳໃຊ້ເຂົ້າໃນການຊ່ວຍເຫຼືອຜູ້ປະສົບໄພຂອງເມືອງ, ພ້ອມທັງໄດ້ຊີ້ນຳໃຫ້ບັນດາການນຳເມືອງ ໃຫ້ເພີ່ມທະວີຄວາມເອົາໃຈໃສ່, ປະສານສົມທົບກັບອຳນາດການປົກຄອງ, ພໍ່ແມ່ປະຊາຊົນ ໃຫ້ພ້ອມກັນເປັນເຈົ້າການຕິດຕາມສະພາບການໄພພິບັດທີ່ອາດເກີດຂຶ້ນຢ່າງໃກ້ຊິດ. ທັງນີ້ກໍເພື່ອຮັບມືກັບເຫດການໃຫ້ທ່ວງທັນກັບສະພາບການໃນຕໍ່ໜ້າ. ພະແນກສາທາລະນະສຸກແຂວງຄຳມ່ວນ ໄດ້ປາຖະກະຖາວັນເກີດພະທ່ານສຸພານຸວົງຄົບຮອບ 117 ປີ. ພະແນກສາທາລະນະສຸກແຂວງຄຳມ່ວນ ປາຖະກະຖາວັນເກີດພະທ່ານສຸພານຸວົງຄົບຮອບ 117 ປີ. ວັນທີ 16 ກໍລະກົດ 2026 ທີ່ພະແນກສາທາລະນະສຸກແຂວງຄຳມ່ວນ ໄດ້ຈັດພິທີປາຖະກະຖາ ເນື່ອງໃນໂອກາດວັນເກີດພະທ່ານສຸພານຸວົງຄົບຮອບ 117 ປີ 13 ກໍລະກົດ 1909 ຫາ 13 ກໍລະກົດ 2026 ໃຫ້ກຽດເຂົ້າຮ່ວມເປັນປະທານປາຖະກະຖາໃນຄັ້ງນີ້ ໂດຍທ່ານ ອຸດອນ ສຸດທິລາດ ຮອງຫົວໜ້າຄະນະໂຄສະນາອົບຮົມແຂວງ, ທ່ານ ດຣ. ຖາວອນ ກັນຍາລາດ ຮອງຫົວໜ້າພະແນກສາທາລະນະສຸກແຂວງ, ມີບັນດາທ່ານຫົວໜ້າ, ຮອງຫົວໜ້າຂະແໜງການ, ຄະນະອຳນວຍການໂຮງໝໍແຂວງ, ຕະຫຼອດຮອດພະນັກງານໃນຂົງເຂດດັ່ງກ່າວ ເຂົ້າຮ່ວມຢ່າງພ້ອມພຽງ. ໃນການປາຖະກະຖາແມ່ນໄດ້ຫວນຄືນໃຫ້ເຫັນປະຫວັດ ແລະ ຊີວິດການເຄື່ອນໄຫວປະຕິວັດຂອງປະທານສຸພານຸວົງ, ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ປະທານສຸພານຸວົງເກີດເມື່ອວັນທີ 13 ກໍລະກົດ 1909 ທີ່ຫຼວງພະບາງ ໃນຄອບຄົວເຊື້ອເຈົ້າ ແລະ ເປັນປະທານປະເທດຜູ້ທຳອິດຂອງ ສປປ ລາວ, ເປັນນັກປະຕິວັດຜູ້ຍິ່ງໃຫຍ່ ທີ່ອຸທິດຊີວິດເພື່ອພາລະກິດປົດປ່ອຍຊາດ, ປົກປັກຮັກສາ ແລະ ພັດທະນາປະເທດຊາດ. ທ່ານໄດ້ກາຍເປັນສັນຍະລັກແຫ່ງຄວາມສາມັກຄີ, ປວງຊົນ ແລະ ຄວາມຈົງຮັກພັກດີຕໍ່ຊາດ ແລະ ປະຊາຊົນ ໃນການນຳພາການປະຕິວັດລາວ, ການເຕົ້າໂຮມຄວາມສາມັກຄີຂອງປະຊາຊົນບັນດາເຜົ່າ, ຕໍ່ສູ້ເພື່ອເອກະລາດ ແລະ ອະທິປະໄຕຂອງຊາດ, ທັງເປັນຜູ້ບັນຊາການໃນບັ້ນຮົບປ້ອງກັນຕົວເມືອງທ່າແຂກ ວັນທີ 21 ມີນາ 1946 ອັນເປັນວີລະກຳສຳຄັນໃນໜ້າປະຫວັດສາດຂອງຊາດ. ໃນໂອກາດດຽວກັນ, ບັນດາຜູ້ເຂົ້າຮ່ວມຍັງໄດ້ຮັບຟັງປາຖະກະຖາມູນເຊື້ອຄວາມສາມັກຄີພິເສດ ແລະ ການພົວພັນຮ່ວມມືລະຫວ່າງສອງຊາດລາວ-ຫວຽດນາມ ເປັນຕົ້ນ ແມ່ນວັນເຊັນສົນທິສັນຍາມິດຕະພາບ ແລະ ການຮ່ວມມືລາວ-ຫວຽດນາມ ຄົບຮອບ 49 ປີ, 18 ກໍລະກົດ 1977 ຫາ 18 ກໍລະກົດ 2026 ແລະ ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມ ຄົບຮອບ 64 ປີ, 5 ກັນຍາ 1962 ຫາ 5 ກັນຍາ 2026. ທັງນີ້ກໍເພື່ອເຮັດໃຫ້ຖັນແຖວສະມາຊິກພັກພະນັກງານໃນຂົງເຂດຂະແໜງສາທາລະນະສຸກ ໄດ້ສືບຕໍ່ຮ່ຳຮຽນແບບຢ່າງອັນດີງາມຂອງປະທານສຸພານຸວົງ ເພື່ອນຳໄປຜັນຂະຫຍາຍ ແລະ ຝຶກຝົນຫຼໍ່ຫຼອມຕົນເອງ, ພ້ອມທັງໝູນໃຊ້ເຂົ້າໃນການປະຕິບັດໜ້າທີ່ວຽກງານໃຫ້ໄດ້ຮັບປະສິດທິຜົນ, ຮ່ວມກັນປະກອບສ່ວນໃນການພັດທະນາສັງຄົມ, ກໍຄືການສ້າງສາພັດທະນາປະເທດຊາດໃຫ້ຈະເລີນກ້າວໜ້າ. ທ່ານຜູ້ຊົມທີ່ເຄົາລົບ, ມີຂ່າວມາປະຊາສຳພັນເຖິງທ່ານຜູ້ຊົມ, ໂດຍສະເພາະກໍແມ່ນໃນໄລຍະຕັ້ງແຕ່ວັນທີ 16 ຫາວັນທີ 20 ກໍລະກົດນີ້ ທີ່ສູນການຄ້າລາວໄອເຕັກ ເພິ່ນມີງານລາວຫວຽດເອັກສໂປ 2026. ສະນັ້ນຂໍເຊີນຊວນບັນດາທ່ານເຂົ້າຮ່ວມໃນງານດັ່ງກ່າວນີ້ ແລະ ສຳລັບງານດັ່ງກ່າວນີ້ແມ່ນຖືວ່າຈັດຂຶ້ນເປັນແບບຄັ້ງທີ່ໃຫຍ່ທີ່ສຸດເນາະ ລະຫວ່າງສອງປະເທດລາວ ແລະ ຫວຽດນາມປະຈຳປີ. ເຊິ່ງພາຍໃນງານວາງສະແດງຄັ້ງນີ້ກໍຈະມີຫົວໜ່ວຍທຸລະກິດຂອງລາວ ແລະ ຫວຽດນາມນີ້ ມາແນະນຳບັນດາສິນຄ້າທີ່ມີຄວາມຫຼາກຫຼາຍ ທີ່ເປັນເອກະລັກ ເປັນຕົ້ນແມ່ນສິນຄ້າອຸປະໂພກບໍລິໂພກ, ຜະລິດຕະພັນທາງການກະເສດ ແລະ ສັດນ້ຳ, ອາຫານ, ວັດສະດຸກໍ່ສ້າງ ແລະ ຜະລິດຕະພັນສີໄມ້ລາຍມື. ພາຍໃນງານຄັ້ງນີ້ຍັງຈະມີການສະແດງລາຍການສິລະປະໃນທຸກໆມື້ເລີຍເນາະ, ໂດຍສະເພາະກໍແມ່ນຈະເປັນການສະແດງສິລະປະທີ່ເປັນເອກະລັກໂດດເດັ່ນຂອງຫວຽດນາມ ແລະ ກະລາວ ໃນທຸກຄ່ຳຄືນ, ເລີ່ມຕັ້ງແຕ່ວັນທີ 16 ໄປຈົນຮອດມື້ວັນທີ 20 ກໍລະກົດ 2026 ນີ້. ຈັດຂຶ້ນໂດຍກົມການຄ້າຕ່າງປະເທດ, ກະຊວງອຸດສາຫະກຳ ແລະ ການຄ້າແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສົມທົບກັບກົມສົ່ງເສີມການຄ້າ, ກະຊວງອຸດສາຫະກຳ ແລະ ການຄ້າແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ຈັດຂຶ້ນໃນລະຫວ່າງວັນທີ 16 ເຖິງວັນທີ 20 ກໍລະກົດ, ເລີ່ມຕັ້ງແຕ່ເວລາ 10 ໂມງເຊົ້າໄປຈົນເຖິງເວລາ 21 ໂມງ ຢູ່ທີ່ສູນການຄ້າລາວໄອເຕັກ. ສະນັ້ນຂໍເຊີນຊວນບັນດາທ່ານເຂົ້າຮ່ວມໃນງານນີ້. ຮັບປະກັນໄດ້ວ່າໃນງານນີ້ທ່ານຈະເຫັນເຖິງສິນຄ້າທີ່ມີຄວາມຫຼາກຫຼາຍ ແລະ ມີສິນຄ້າທີ່ໂດດເດັ່ນນຳມາວາງສະແດງ, ມີທັງສິນຄ້າຈາກລາວ ແລະ ກໍຈາກຫວຽດນາມ. ເຈົ້າ. ທັງໝົດນີ້ຄືການລາຍງານຂ່າວເຊົ້າຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວເຊົ້າໃນມື້ນີ້ ທັງໂຄສົກທັງສອງ ພ້ອມກັບທີມງານຂ່າວເຊົ້າ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.